ສະບາຍດີທຸກໆທ່ານຜູ້ທີ່ຮັບຟັງພອດແຄສຂອງອາຈານຫວ່າງມາຕະຫຼອດ. ສຳລັບອາທິດນີ້ ເຮົາກໍມີຫົວຂໍ້ຫຼາຍໆຫົວຂໍ້ມາແບ່ງປັນທັດສະນະຄະຕິໃຫ້ຫຼາຍໆຄົນໄດ້ຮັບຟັງ ແລະ ຄົ້ນຄິດໄປນຳກັນ. ຖ້າທຸກທ່ານພ້ອມແລ້ວ ຂໍເຊີນຮັບຟັງໄດ້ເລີຍ. ມີຄຳຢູ່ຄຳໜຶ່ງເນາະ ທີ່ເຮົາມັກຈະໄດ້ຍິນກັນດຸໆ ກໍຄື ໃຊ້ຊີວິດເຮົາໃຫ້ພໍດີ. ຟັງເບິ່ງຄືເປັນຄຳແນະນຳທີ່ດີແຫຼະ, ແຕ່ເຮົາເຄີຍສັງເກດບໍ່ວ່າ ຄຳວ່າພໍດີຂອງແຕ່ລະຄົນຫັ້ນນະ ມັນກໍບໍ່ໄດ້ຄືກັນ. ຫຼາຍຄົນນິຍາມໄວ້ແຕກຕ່າງກັນ. ຄົນທີ່ບໍ່ມີອີ່ຫຍັງເລີຍກໍອາດຈະເບິ່ງວ່າຄວາມພໍດີຄືການທີ່ເຂົາພໍມີເງິນໃຊ້ເງິນຈ່າຍໃນແຕ່ລະເດືອນ, ມີເຂົ້າກິນໃຫ້ຄົບສາມຄາບ, ມີຊີວິດທີ່ບໍ່ຕ້ອງກັງວົນໃນທຸກມື້, ສ່ຳນັ້ນກໍພຽງພໍແລ້ວ. ແຕ່ສຳລັບຄົນທີ່ເຂົາເລີ່ມພໍຈະມີເງິນແດ່, ຄວາມພໍດີກໍອາດຈະປ່ຽນໄປ. ຢາກມີເຮືອນຈັກຫຼັງໜຶ່ງ, ຢາກມີເງິນເກັບຈັກກ້ອນໜຶ່ງ ແລະ ກໍຢາກມີຊີວິດທີ່ໝັ້ນຄົງສຳລັບຕົວເອງ ແລະ ຄອບຄົວ. ແລະ ສຳລັບບາງຄົນທີ່ມີພຽບພ້ອມທຸກຢ່າງແລ້ວ, ເຂົາກໍອາດຈະເບິ່ງຄວາມພໍດີຫັ້ນນະ ບໍ່ແມ່ນເລື່ອງເງິນອີກຕໍ່ໄປລະ. ເຂົາອາດຈະເລັງເຫັນເຖິງເລື່ອງຂອງເວລາ, ເລື່ອງສຸຂະພາບ ຫຼື ຄວາມສະຫງົບພາຍໃນຈິດໃຈ. ເພາະສະນັ້ນແຫຼະ ເວລາທີ່ມີຄົນເວົ້າວ່າ ສ່ຳນີ້ກໍພໍແລ້ວ ກັບອີກຄົນທີ່ເວົ້າວ່າ ເຮົາຍັງຢາກມີຫຼາຍກວ່ານີ້. ທີ່ຈິງແລ້ວ ມັນອາດຈະບໍ່ມີໃຜຜິດເລີຍເນາະ ໃນບໍລິບົດນີ້, ເພາະວ່າແຕ່ລະຄົນກໍຢືນຢູ່ແຕ່ລະຈຸດຂອງຊີວິດ. ຄົນໜຶ່ງກຳລັງພໍໃຈກັບສິ່ງທີ່ມີ, ອີກຄົນກຳລັງໄລ່ຕາມຫາຄວາມຝັນຢູ່ ແລະ ທັງສອງຢ່າງນີ້ຕ່າງກໍເປັນສິດຂອງເຂົາເອງແຫຼະ. ສິ່ງທີ່ໜ້າສົນໃຈກໍຄື ຄົນເຮົາມັກເອົາຄວາມພໍດີຂອງຕົວເອງໄປຕັດສິນຄວາມພໍດີຂອງຄົນອື່ນ. ຖ້າຫາກນິໄສເຮົາເປັນຄົນທີ່ລຽບງ່າຍ, ເຮົາກໍຈະເບິ່ງວ່າຄົນທີ່ເຂົາທະເຍີທະຍານຫຼາຍເກີນໄປຫັ້ນນະ, ມັນຄືໃຊ້ຊີວິດແບບລຳບາກຕົວເອງໃນແຕ່ລະມື້ໂພດ. ແລະ ຖ້າເຮົາເປັນຄົນທີ່ທະເຍີທະຍານແດ່, ເຮົາກໍຈະເບິ່ງຄົນທີ່ເຂົາພໍໃຈໄວເກີນໄປຫັ້ນນະ, ຄືວ່າບໍ່ຫາຄວາມທ້າທາຍສຳລັບຊີວິດເລີຍ. ສຸດທ້າຍແລ້ວຕ່າງຄົນຕ່າງຄິດວ່າຕົວເອງຖືກແຫຼະ, ທັງທີ່ຈິງແລ້ວແຕ່ລະຄົນກໍຕ່າງໃຊ້ຊີວິດໃນແບບທີ່ຕົວເອງເລືອກ, ໃນແບບທີ່ຕົວເອງພໍໃຈທັງນັ້ນ. ບາງຄົນມີຄວາມສຸກກັບບ້ານຫຼັງນ້ອຍໆ, ບາງຄົນກໍມີຄວາມສຸກກັບການສ້າງທຸລະກິດໃຫຍ່ໂຕ, ບາງຄົນກໍມັກການເດີນທາງໄປທ່ຽວອ້ອມໂລກ, ບາງຄົນກໍມັກປູກຕົ້ນໄມ້ຢູ່ສວນຢູ່ບ້ານ, ລ້ຽງເປັດລ້ຽງໄກ່. ບໍ່ມີແບບໃດສູງກວ່າກັນ ແລະ ກໍບໍ່ມີແບບໃດຕ່ຳກວ່າກັນ, ຕາບໃດທີ່ຄົນເຫຼົ່ານັ້ນບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜ ແລະ ຍັງມີຄວາມສຸກກັບສິ່ງທີ່ເລືອກ. ສະນັ້ນເຮົາຄວນຈະຮຽນຮູ້ເນາະວ່າ ຊີວິດມັນບໍ່ແມ່ນການແຂ່ງຂັນສະເໝີໄປ ວ່າໃຜມີກວ່າໃຜ, ໃຜດີກວ່າໃຜ, ໃຜດ້ອຍກວ່າໃຜ, ແຕ່ມັນເປັນການຄົ້ນຫາຄຳວ່າ ສ່ຳໃດມັນຈຶ່ງຈະພໍດີກັບເຮົາ. ເພາະວ່າຖ້າເຮົາມີໜ້ອຍເກີນໄປ ເຮົາກໍທຸກ, ແຕ່ຖ້າມີຫຼາຍເກີນໄປຈົນບໍ່ເຄີຍພໍ ເຮົາກໍອາດຈະທຸກໃຈໄດ້ຄືກັນ. ສະນັ້ນແລ້ວເນາະ ແທນທີ່ເຮົາຈະໄປເບິ່ງວ່າຜູ້ໃດໃຊ້ຊີວິດຖືກ ຫຼື ຜິດຫັ້ນນະ, ບາງທີເຮົາກໍຄວນຖາມຕົວເອງຫຼາຍກວ່າເນາະວ່າ ທຸກມື້ນີ້ເຮົາຮູ້ບໍ່ວ່າຄວາມພໍດີຂອງເຮົາມັນຢູ່ຈຸດໃດ? ເພາະວ່າເມື່ອໃດທີ່ເຮົາຮູ້ຄຳຕອບນັ້ນແລ້ວຫັ້ນນະ, ຊີວິດເຮົາຈະເບົາຂຶ້ນຫຼາຍເລີຍແຫຼະ. ເຮົາບໍ່ຕ້ອງແຂ່ງຂັນກັບໃຜ, ບໍ່ຕ້ອງພິສູດໃຫ້ໃຜເຫັນ, ແລະ ກໍບໍ່ຕ້ອງໄປນັ່ງວິຈານວິທີການໃຊ້ຊີວິດຂອງໃຜອີກ. ສະນັ້ນແລ້ວ, ຖ້າຫາກຕອນນີ້ເຈົ້າກຳລັງຮູ້ສຶກວ່າຊີວິດຂອງເຈົ້າຍັງບໍ່ເທົ່າຄົນອື່ນ, ລອງຢຸດປຽບທຽບໄດ້ແລ້ວ. ເພາະວ່າບາງທີສິ່ງທີ່ຄົນອື່ນເອີ້ນວ່າບໍ່ພໍຫັ້ນນະ, ອາດຈະເປັນຄວາມພໍດີຂອງເຮົາແລ້ວກໍໄດ້. ແລະ ສິ່ງທີ່ເຮົາເອີ້ນວ່າພໍດີ ກໍອາດຈະບໍ່ແມ່ນຄວາມພໍດີຂອງໃຜອີກຫຼາຍຄົນ. ເຊິ່ງນັ້ນບໍ່ແມ່ນເລື່ອງທີ່ຜິດເລີຍ. ສຸດທ້າຍແລ້ວຄວາມພໍດີຂອງຊີວິດນະ, ມັນບໍ່ມີຄຳຕອບທີ່ຖືກຕ້ອງທີ່ສຸດດອກ. ມັນມີແຕ່ຄຳຕອບທີ່ຢູ່ໃນໃຈຂອງແຕ່ລະຄົນເທົ່ານັ້ນ. ແລະ ເມື່ອໃດທີ່ເຮົາຮູ້ວ່າສ່ຳໃດຄືຈຸດທີ່ເຮົາພໍດີຫັ້ນນະ, ຄວາມພໍດີຂອງຄົນອື່ນກໍບໍ່ແມ່ນເລື່ອງທີ່ເຮົາຈະຕ້ອງເຂົ້າໄປວຸ່ນວາຍ ຫຼື ກ້າວກ່າຍເລີຍ. ສະນັ້ນແລ້ວເນາະ, ຈົ່ງຈື່ໄວ້ວ່າຄົນທີ່ມີຄວາມສຸກທີ່ສຸດ ບໍ່ແມ່ນຄົນທີ່ມີຫຼາຍທີ່ສຸດ, ແຕ່ຄືຄົນທີ່ຮູ້ວ່າມີສ່ຳໃດມັນເຖິງຈະພໍສຳລັບຕົວເອງ. ຄວາມຍາກງ່າຍຂອງຊີວິດມັນຂຶ້ນຢູ່ກັບພູມຕ້ານທານ. ຊີວິດຄົນເຮົານະ ມັນບໍ່ໄດ້ໜັກເທົ່າກັນດອກ, ແຕ່ສິ່ງທີ່ເຮັດໃຫ້ແຕ່ລະຄົນຮັບມືກັບຄວາມໜັກນັ້ນຕ່າງຫາກທີ່ມັນແຕກຕ່າງກັນ. ນັ້ນກໍຄືພູມຕ້ານທານຢູ່ໃນໃຈນີ້ແຫຼະ. ບາງຄົນເຈີບັນຫາດຽວກັນ ແຕ່ກໍພັງບໍ່ຄືກັນ. ບາງຄົນເຈີຄຳເວົ້າທີ່ມັນບໍ່ເຂົ້າຫູພຽງແຕ່ໜ້ອຍດຽວ ກໍເກັບໄປຄິດເບິດຄືນ. ແຕ່ບາງຄົນເຈີໜັກກວ່ານັ້ນ ກໍຍັງຍິ້ມໄດ້ຢູ່, ຍັງຍ່າງຕໍ່ໄດ້. ແຕ່ບໍ່ແມ່ນຍ້ອນວ່າເຂົາບໍ່ເຈັບໃດ໋, ແຕ່ມັນເປັນເພາະວ່າເຂົາຜ່ານອີ່ຫຍັງມາຫຼາຍ ຈົນໃຈເຂົາເລີ່ມສ້າງພູມຕ້ານທານຂຶ້ນມາເອງ. ຊີວິດມັນກໍຄືຮ່າງກາຍເຮົານີ້ແຫຼະ. ຖ້າເຮົາບໍ່ເຄີຍຖືກຝົນ, ເຮົາກໍຈະຢ້ານຝົນ. ຖ້າເຮົາບໍ່ເຄີຍລົ້ມ, ເຮົາກໍຈະຢ້ານຜິດພາດ. ຖ້າບໍ່ເຄີຍເສຍໃຈ, ເຮົາກໍຈະຄິດວ່າການອົກຫັກນີ້ເປັນຈຸດຈົບຂອງຊີວິດເລີຍ. ແຕ່ພໍເຮົາຜ່ານມັນມາອີ່ຫຼີແລ້ວນະ, ເຮົາຈະເລີ່ມຮູ້ວ່າ ສຸດທ້າຍມັນກໍຜ່ານໄປໄດ້. ມັນບໍ່ແມ່ນວ່າເຮົາເກັ່ງຂຶ້ນດອກ, ແຕ່ມັນເປັນຍ້ອນວ່າເຮົາເລີ່ມຮັບແຮງກະແທກໄດ້ຫຼາຍຂຶ້ນ. ຄົນທີ່ເບິ່ງນິ່ງໆໃນມື້ນີ້ອາດຈະບໍ່ແມ່ນຄົນທີ່ໃຊ້ຊີວິດງ່າຍ, ແຕ່ເປັນຄົນທີ່ເຄີຍເສຍໃຈຜິດຫວັງມາຫຼາຍຄືກັນ. ຄົນທີ່ເບິ່ງຄືເຂັ້ມແຂງກໍອາດຈະບໍ່ແມ່ນຄົນທີ່ບໍ່ຢ້ານອີ່ຫຍັງ, ແຕ່ເປັນຄົນທີ່ເຄີຍຢ້ານ ຈົນມາຮູ້ຕົວວ່າຕໍ່ໃຫ້ຢ້ານແນວໃດຫັ້ນນະ, ຊີວິດມັນກໍຕ້ອງໄດ້ໄປຕໍ່. ແລະນີ້ແຫຼະເນາະ ຄືສິ່ງທີ່ເຮົາເອີ້ນວ່າພູມຕ້ານທານຂອງຊີວິດ. ມັນບໍ່ໄດ້ເຮັດໃຫ້ເຮົາບໍ່ເຈັບ, ແຕ່ມັນຈະເຮັດໃຫ້ເຮົາຫັ້ນນະ ອົດທົນຕໍ່ຄວາມເຈັບປວດ, ຄວາມຜິດຫວັງໄດ້ຫຼາຍຂຶ້ນ. ແລະກໍມີອີກເລື່ອງໜຶ່ງທີ່ສຳຄັນເນາະ, ພູມຕ້ານທານທີ່ດີບໍ່ແມ່ນການຝືນວ່າເຮົາບໍ່ຮູ້ສຶກອີ່ຫຍັງ. ຫຼາຍຄົນມັກຈະເຂົ້າໃຈຜິດວ່າການເຕີບໂຕຄືການທີ່ເຮົາບໍ່ຮ້ອງໄຫ້, ບໍ່ເສຍໃຈ, ຕ້ອງເຂັ້ມແຂງ ແລະກໍບໍ່ອ່ອນແອ. ບໍ່ແມ່ນແບບນັ້ນເລີຍເນາະ. ຄົນທີ່ມີພູມຕ້ານທານດີອີ່ຫຼີ ຄືຄົນທີ່ຍອມຮັບໄດ້ວ່າຕົວເອງກຳລັງເຈັບ, ກຳລັງເມື່ອຍ, ກຳລັງບໍ່ໄຫວ, ແຕ່ຈະຄ່ອຍໆພາຕົວເອງອອກຈາກຈຸດນັ້ນ ແລະ ກໍຜ່ານມັນໄປໃຫ້ໄດ້, ບໍ່ແມ່ນກົດມັນໄວ້ຈົນກະທັ່ງມື້ໜຶ່ງມັນລະເບີດອອກມາ. ສະນັ້ນແຫຼະເນາະ, ຊີວິດເຮົາແຕ່ລະຄົນມັນບໍ່ເຄີຍງ່າຍຂຶ້ນດອກ. ພາລະຫຼາຍຂຶ້ນ, ຄວາມຄາດຫວັງຫຼາຍຂຶ້ນ, ບັນຫາຊີວິດຊັບຊ້ອນຫຼາຍຂຶ້ນ. ແຕ່ສິ່ງດຽວທີ່ປ່ຽນກໍຄືຕົວເຮົາເອງນີ້ແຫຼະ. ເຮົາເລີ່ມຮັບມືເກັ່ງຂຶ້ນ, ໃຈເຢັນຂຶ້ນ, ເລີກໂຟກັສຫຼາຍຂຶ້ນ ແລະ ເລີ່ມຈະຮຽນຮູ້ວ່າມັນບໍ່ແມ່ນທຸກເລື່ອງທີ່ເຮົາຈະຕ້ອງເອົາມາທຳຮ້າຍຈິດໃຈຕົວເອງ. ຖ້າຫາກຕອນນີ້ເຈົ້າກຳລັງຮູ້ສຶກວ່າຊີວິດມັນໜັກໜາຫຼາຍ, ຢ່າໄປຟ້າວຄິດວ່າຕົວເອງອ່ອນແອປານນັ້ນ. ບາງທີເຈົ້າກຳລັງຢູ່ໃນຊ່ວງທີ່ພູມຕ້ານທານຂອງຈິດໃຈກຳລັງເຕີບໂຕ. ທຸກຄວາມຜິດຫວັງ, ທຸກການສູນເສຍ, ທຸກມື້ທີ່ເຮົາຕ້ອງຍ່າງຕໍ່ຫັ້ນນະ, ມັນບໍ່ໄດ້ເຮັດໃຫ້ຊີວິດເຮົາງ່າຍຂຶ້ນທັນທີດອກ, ແຕ່ມັນກຳລັງສອນໃຫ້ເຮົາຮູ້ວ່າເຮົາຄວນຈະຮັບມືກັບຊີວິດໄດ້ດີຂຶ້ນແບບໃດ. ແລະ ມື້ໜຶ່ງເຮົາຈະຫັນກັບມາເບິ່ງວ່າ ເລື່ອງທີ່ເຄີຍເຮັດໃຫ້ເຮົາພັງໃນອະດີດຫັ້ນນະ, ມື້ນີ້ມັນກໍອາດຈະກາຍເປັນພຽງເລື່ອງໜຶ່ງທີ່ເຮົາເຄີຍຜ່ານມັນມາໄດ້ແລ້ວກໍເທົ່ານັ້ນເອງ. ສະນັ້ນ, ໃຊ້ຊີວິດໃຫ້ມີສະຕິ, ສ້າງພູມຕ້ານທານໃຫ້ຕົວເອງຫຼາຍໆ ແລະ ເຮົາຈະບໍ່ເປັນຄົນທີ່ເຈັບປວດງ່າຍ. ມີປະໂຫຍກໜຶ່ງເນາະ ທີ່ເຮົາມັກຈະໄດ້ຍິນກັນດຸໆ ກໍຄື ຄວາມຮັກມັນກິນບໍ່ໄດ້. ຟັງເບິ່ງຄືເປັນຄຳເຕືອນຂອງຜູ້ໃຫຍ່ເນາະ, ແຕ່ເລິກໆແລ້ວ ມັນກໍເຮັດໃຫ້ຫຼາຍຄົນຮູ້ສຶກເຈັບແບບງຽບໆແຫຼະ. ເພາະວ່າມັນຄືກັບວ່າຄວາມຮັກຂອງເຮົາກຳລັງຖືກເອົາໄປຊັ່ງນ້ຳໜັກດ້ວຍເລື່ອງຕົ້ນທຶນຂອງຊີວິດ. ເງິນເດືອນເຂົາໄດ້ເທົ່າໃດ? ຄອບຄົວເປັນຈັ່ງໃດ? ມີເຮືອນຫຼັງໃຫຍ່ບໍ່? ມີລົດບໍ່? ໝັ້ນຄົງຫຼາຍສ່ຳໃດ? ແລະ ສຸດທ້າຍຄວາມຮູ້ສຶກທີ່ເຮົາມີມັນກໍກາຍເປັນພຽງສ່ວນປະກອບສຳຮອງຊື່ໆ. ແຕ່ວ່າຄວາມຈິງແລ້ວເນາະ, ຄຳວ່າຄວາມຮັກມັນກິນບໍ່ໄດ້ນີ້ ມັນກໍບໍ່ໄດ້ຜິດທັງໝົດດອກ. ເພາະວ່າຊີວິດຈິງມັນກໍຕ້ອງມີຄ່າໃຊ້ຈ່າຍເນາະ, ມີພາລະ, ມີຄວາມຮັບຜິດຊອບ. ຄວາມຮັກຢ່າງດຽວມັນກໍບໍ່ໄດ້ຈ່າຍຄ່າເຊົ່າ, ບໍ່ໄດ້ຈ່າຍຄ່າຜ່ອນລົດ, ຜ່ອນບ້ານ, ບໍ່ໄດ້ລ້ຽງຄອບຄົວ, ບໍ່ໄດ້ດູແລອະນາຄົດເຮົາໄດ້. ແຕ່ວ່າໃນອີກມຸມໜຶ່ງເນາະ, ການທີ່ເຮົາເອົາຕົ້ນທຶນຊີວິດມາຕັດສິນຄວາມຮັກທັງໝົດນີ້ ມັນກໍເປັນເລື່ອງທີ່ໂຫດເກີນໄປຄືກັນ. ເພາະວ່າມັນບໍ່ແມ່ນທຸກຄົນທີ່ເກີດມາພ້ອມດ້ວຍຕົ້ນທຶນທີ່ສ່ຳກັນ. ບາງຄົນກໍເລີ່ມຈາກສູນ, ບາງຄົນກໍຕ້ອງສ້າງດ້ວຍຕົວເອງທຸກຢ່າງ, ບາງຄົນຕ້ອງໃຊ້ເວລາເພື່ອໄປເຖິງຈຸດທີ່ເຮົາເອີ້ນວ່າຄວາມໝັ້ນຄົງ. ແລ້ວຄຳຖາມກໍຄື ໃນລະຫວ່າງທາງທີ່ເຂົາກຳລັງສ້າງເນື້ອສ້າງໂຕຫັ້ນນະ, ເຂົາບໍ່ມີສິດທີ່ຈະຮັກໃຜໄດ້ເລີຍຫວາ? ຫຼືວ່າເຂົາຕ້ອງຖ້າໃຫ້ຕົວເອງພ້ອມທຸກຢ່າງແລ້ວຈຶ່ງສາມາດໃຊ້ຄວາມຮູ້ສຶກໄດ້? ຊີວິດຈິງມັນກໍບໍ່ໄດ້ລຽງເປັນລຳດັບແບບນັ້ນສະເໝີໄປ. ຫຼາຍຄັ້ງຄວາມຮັກມັນກໍເກີດຈາກຕອນທີ່ເຮົາບໍ່ມີຫຍັງເລີຍນີ້ແຫຼະ. ແລະ ບາງຄົນເຂົາກໍສາມາດເຕີບໂຕໄປນຳກັນໄດ້. ບໍ່ໄດ້ຖ້າໃຫ້ໃຜມີພ້ອມກ່ອນແລ້ວຈຶ່ງຍ່າງເຂົ້າຫາກັນ. ເຊິ່ງມັນກໍເລີຍເຮັດໃຫ້ຄຳວ່າຮັກກິນບໍ່ໄດ້ນີ້ ມັນຟັງເບິ່ງຄືໜ້າເສົ້າ. ມັນເສົ້າຢູ່ບ່ອນວ່າຄວາມຮູ້ສຶກຢ່າງດຽວມັນບໍ່ມີຄ່າຫຍັງເລີຍ. ແຕ່ຄວາມຈິງທີ່ເລິກເຊິ່ງກວ່ານັ້ນກໍຄື ຄວາມຮັກກໍບໍ່ແມ່ນອາຫານ. ມັນບໍ່ແມ່ນສິ່ງທີ່ໃຊ້ໄວ້ກິນ. ມັນມີໄວ້ເພື່ອໃຫ້ເຮົາໄດ້ໃຊ້ຄວາມຮູ້ສຶກຮ່ວມກັນ. ມີໄວ້ເປັນແຮງບັນດານໃຈໃນມື້ທີ່ຊີວິດເຮົາມັນເຈີບັນຫາໜັກໆ. ມີໄວ້ໃຫ້ເປັນກຳລັງໃຈໃຫ້ກັນໃນມື້ທີ່ເຮົາຍັງໄປບໍ່ຮອດໃສ. ເຊິ່ງກໍແມ່ນແຫຼະເນາະ, ຄວາມຮັກມັນອາດຈະກິນບໍ່ໄດ້. ແຕ່ຊີວິດຖ້າຫາກບໍ່ມີຄວາມຮັກເຂົ້າມາກ່ຽວຂ້ອງເລີຍ, ມັນກໍເປັນຊີວິດແບບເປົ່າໆຊື່ໆ. ເຊິ່ງບັນຫາອີ່ຫຼີແລ້ວມັນບໍ່ແມ່ນວ່າຄວາມຮັກມັນກິນບໍ່ໄດ້, ແຕ່ມັນຄືການທີ່ເຮົາກຳລັງເອົາຄວາມຢ້ານໃນອະນາຄົດມາປິດໂອກາດຂອງຄວາມຮັກ. ຢ້ານລຳບາກ, ຢ້ານບໍ່ໝັ້ນຄົງ, ຢ້ານອະນາຄົດໄປກັນບໍ່ລອດ, ແລ້ວເຮົາກໍເລືອກສິ່ງທີ່ມັນໜ້າຈະປອດໄພກວ່າ. ເຊິ່ງມັນກໍບໍ່ແມ່ນເລື່ອງທີ່ຜິດເນາະ. ແຕ່ໃນຂະນະດຽວກັນ, ຄົນທີ່ຖືກບອກວ່າຄວາມຮັກມັນກິນບໍ່ໄດ້ຫັ້ນນະ, ເຂົາກໍມີສິດທີ່ຈະຮູ້ສຶກວ່າເຂົາກຳລັງຖືກຕັດສິນຈາກຕົ້ນທຶນຊີວິດຂອງຕົວເອງຄືກັນ. ບໍ່ແມ່ນຈາກຫົວໃຈ, ບໍ່ແມ່ນຈາກຄວາມຕັ້ງໃຈ, ແຕ່ຖືກຕັດສິນຈາກສິ່ງທີ່ເຂົາບໍ່ມີ. ແລະ ມັນເຈັບປວດ, ເພາະວ່າບາງທີ ນະຕອນນັ້ນເຂົາກໍອາດຈະຍັງບໍ່ມີສັກກະຍະພາບທີ່ຈະເຮັດໃຫ້ຕົວເອງໝັ້ນຄົງໄດ້ເທື່ອ. ເຂົາພຽງຢູ່ລະຫວ່າງທາງໃນການສ້າງເນື້ອສ້າງໂຕ. ເຊິ່ງເມື່ອເຮົາໃຫຍ່ຂຶ້ນເນາະ, ເຮົາຈະເຂົ້າໃຈຄຳວ່າຄວາມຮັກຢ່າງດຽວອາດຈະບໍ່ພຽງພໍ. ແຕ່ວ່າຄວາມພ້ອມຢ່າງດຽວກໍບໍ່ໄດ້ແປວ່າເຮົາຈະຮັກກັນໄດ້ເດ້. ເຊິ່ງບາງຄົນມີພ້ອມທຸກຢ່າງ, ແຕ່ວ່າອາດຈະບໍ່ໄດ້ໃຊ້ຫົວໃຈ ແລະ ຄວາມຮູ້ສຶກຮ່ວມກັບໃຜກໍມີ. ສຸດທ້າຍມັນບໍ່ໄດ້ມີຄຳຕອບດຽວເນາະສຳລັບເລື່ອງນີ້. ເຊິ່ງມັນມີແຕ່ຄຳຖາມດຽວແຫຼະເນາະ ວ່າເຮົາກຳລັງເລືອກຈາກສິ່ງໃດ? ເລືອກຈາກຄວາມຮັກ ຫຼືວ່າເລືອກຈາກຄວາມຢ້ານໃນອະນາຄົດ? ແລະ ເຮົາຈະຍອມຮັບຜົນຂອງມັນໄດ້ບໍ່? ເພາະວ່າເລື່ອງຄວາມຮັກກິນບໍ່ໄດ້ນີ້ ອາດຈະເປັນຄວາມຈິງສຳລັບໃຜບາງຄົນ, ແຕ່ສຳລັບອີກຄົນ, ຄວາມຮັກກໍອາດຈະເປັນເຫດຜົນດຽວທີ່ເຂົາຢາກສູ້ຕໍ່. ຖ້າຫາກເຈົ້າເປັນຄົນໜຶ່ງທີ່ຖືກບອກວ່າມີຄວາມຮັກຢ່າງດຽວມັນກິນບໍ່ໄດ້ດອກ, ຢ່າຟ້າວຄິດວ່າຄວາມຮັກຂອງຕົວເອງບໍ່ມີຄ່າ, ເພາະວ່າເຈົ້າອາດຈະຢູ່ໃນສັງຄົມທີ່ບາງຄົນກຳລັງໃຫ້ຄວາມສຳຄັນກັບຄວາມໝັ້ນຄົງໃນອະນາຄົດຫຼາຍກວ່າຄວາມຮູ້ສຶກຊື່ໆ. ແລ້ວມັນກໍບໍ່ໄດ້ແປວ່າເຈົ້າຜິດ. ມັນພຽງແປວ່າເຮົາແຕ່ລະຄົນກຳລັງເບິ່ງມຸມມອງຂອງຄວາມຮັກນີ້ນະ ຄົນລະມຸມກັນກໍເທົ່ານັ້ນ. ມັນບໍ່ມີໃຜດອກທີ່ຢາກຖືກຈົດຈຳໃນພາບລັກທີ່ບໍ່ດີ. ບໍ່ມີໃຜຢາກຖືກເວົ້າເຖິງວ່າຕົວເອງເປັນຄົນທີ່ບໍ່ດີ, ເປັນຄົນເຫັນແກ່ໂຕ ຫຼືວ່າເປັນຄວາມຊົງຈຳທີ່ບໍ່ດີຂອງໃຜ. ເຮົາທຸກຄົນຕ່າງກໍຢາກຖືກເບິ່ງໃນດ້ານທີ່ດີທັງນັ້ນແຫຼະ. ແຕ່ບັນຫາກໍຄືເຮົາຄວບຄຸມມຸມມອງຂອງຄົນອື່ນບໍ່ໄດ້ດອກ. ຕໍ່ໃຫ້ເຮົາຈະຕັ້ງໃຈເຮັດດີສ່ຳໃດກໍຢ່າ, ພະຍາຍາມຮັກສາຄວາມສຳພັນໃຫ້ດີສ່ຳໃດກໍຕາມ, ສຸດທ້າຍກໍຍັງມີບາງຄົນແຫຼະທີ່ຈົດຈຳເຮົາໃນມຸມທີ່ເຮົາບໍ່ຢາກໃຫ້ເຂົາຈື່ຢູ່ດີ. ແລະ ນັ້ນກໍຄືຄວາມຈິງທີ່ເມື່ອເຮົາໃຫຍ່ຂຶ້ນມາ ເຮົາຈະເຂົ້າໃຈຫຼາຍຂຶ້ນວ່າພາບຈຳຂອງຄົນເຮົານີ້ນະ ມັນບໍ່ໄດ້ຂຶ້ນຢູ່ກັບເຮົາຢ່າງດຽວ, ແຕ່ມັນຂຶ້ນຢູ່ກັບປະສົບການ, ຄວາມຮູ້ສຶກ ແລະ ຊ່ວງເວລາທີ່ເຂົາເຈີເຮົານຳ. ບາງທີເຮົາກໍຢ້ານໄດ໋ວ່າ ຢ້ານເຂົາເບິ່ງເຮົາບໍ່ດີ, ຢ້ານເສຍພາບລັກ, ຢ້ານເຂົາຜິດຫວັງໃນໂຕເຮົາ. ເຮົາກໍເລີຍພະຍາຍາມເປັນຄົນດີໄວ້ກ່ອນ, ເວົ້າດີ, ເຮັດດີ, ໃຈດີ, ຊ່ວຍເຫຼືອຄົນອື່ນ. ແຕ່ນັ້ນບໍ່ແມ່ນວ່າເຮົາຢາກເປັນຄົນທີ່ດີສົມບູນແບບອີ່ຫຍັງດອກ, ເພາະວ່າເລິກໆໃນໃຈເຮົາຫັ້ນນະ, ເຮົາກໍເຮັດພຽງແຕ່ຫວັງວ່າຢາກໃຫ້ຄົນອື່ນຈື່ເຮົາໃນດ້ານທີ່ດີກໍສ່ຳນັ້ນ. ຢາກໃຫ້ເວລາທີ່ເຂົາຄິດເຖິງເຮົາ ມັນຍັງມີເລື່ອງດີໆເຫຼືອຢູ່. ເຖິງແມ່ນວ່າຄວາມເປັນຈິງແລ້ວ ເຮົາອາດຈະບໍ່ໄດ້ສົມບູນແບບຢ່າງທີ່ເຂົາເຫັນເລີຍກໍຢ່າ. ມະນຸດທຸກຄົນເນາະ ມີດ້ານທີ່ບໍ່ໜ້າຮັກທັງນັ້ນແຫຼະ. ມີມຸມທີ່ເຫັນແກ່ໂຕ, ມີມຸມທີ່ອ່ອນແອ, ມີມຸມທີ່ເຄີຍເຮັດຜິດພາດ, ແຕ່ກໍບໍ່ມີໃຜຢາກເອົາດ້ານນັ້ນອອກມາໂຊຕະຫຼອດເວລາດອກ. ເຮົາທຸກຄົນຕ່າງກໍເລືອກຢາກໃຫ້ຄົນອື່ນເຫັນໃນດ້ານທີ່ມັນດີ. ແລະ ໃນອີກມຸມໜຶ່ງເນາະ, ສິ່ງທີ່ເຮົາເອີ້ນວ່າການສ້າງພາບລັກຫັ້ນນະ, ມັນກໍບໍ່ແມ່ນເລື່ອງທີ່ບໍ່ດີສະເໝີໄປ. ເພາະວ່າມະນຸດເຮົາຢູ່ຮ່ວມກັນດ້ວຍຄວາມຮູ້ສຶກເນາະ, ເຮົາຢູ່ກັນເປັນສັງຄົມ. ການທີ່ເຮົາພະຍາຍາມເຮັດດີກັບຄົນອື່ນ, ພະຍາຍາມຮັກສາຄຳເວົ້າ, ຮັກສານ້ຳໃຈ, ຮັກສາຄວາມສຳພັນນັ້ນ, ມັນກໍເປັນຄືການສ້າງພາບຈຳທີ່ດີຄືກັນ. ຢ່າງໜ້ອຍຕໍ່ໃຫ້ມື້ໜຶ່ງທີ່ຄວາມສຳພັນເຮົາກັບເຂົາຈົບລົງ, ຫ່າງຫາຍກັນໄປ, ຢ່າງໜ້ອຍກໍຍັງເຫຼືອຄວາມດີທີ່ຕິດໂຕເຮົາຢູ່ແຫຼະ. ແຕ່ສິ່ງທີ່ສຳຄັນກໍຄື ຢ່າໃຊ້ຊີວິດຈົນເຮົາເມື່ອຍກັບການພະຍາຍາມເປັນຄົນດີໃນສາຍຕາຂອງທຸກຄົນ, ເພາະມັນເປັນໄປບໍ່ໄດ້ຢູ່ແລ້ວ. ບາງຄົນຕໍ່ໃຫ້ເຮົາດີສ່ຳໃດເນາະ, ເຂົາກໍຍັງເລືອກທີ່ຈະເບິ່ງເຮົາໃນມື້ທີ່ເຮົາພາດຢູ່ດີແຫຼະ. ແລະ ບາງຄົນຕໍ່ໃຫ້ເຮົາເຄີຍຜິດພາດ, ເຂົາກໍຍັງຈຳໃນຄວາມດີຂອງເຮົາຢູ່ສະເໝີ. ມັນກໍເປັນຢູ່ແບບນີ້ແຫຼະເນາະ. ສຸດທ້າຍແລ້ວສິ່ງທີ່ເຮົາພໍຈະເຮັດໄດ້ກໍຄື ບໍ່ແມ່ນການຄວບຄຸມມຸມມອງຂອງຄົນອື່ນຕໍ່ເຮົາ, ແຕ່ມັນຄືການທີ່ເຮົາໄດ້ໃຊ້ຊີວິດໃຫ້ຄວາມຊື່ສັດກັບຕົວເອງໃຫ້ຫຼາຍທີ່ສຸດ. ເຮັດດີບໍ່ໄດ້ເພື່ອສ້າງພາບຢ່າງດຽວ, ແຕ່ເພື່ອໃຫ້ເວລາເຮົານຶກຍ້ອນກັບໄປແລ້ວ, ຢ່າງໜ້ອຍເຮົາກໍຈະບໍ່ຊັງຕົວເອງ. ການເປັນຄົນດີບໍ່ໄດ້ແປວ່າເຮົາຈະຖືກເບິ່ງເປັນຄົນດີຈາກທຸກຄົນເດ້. ແຕ່ການທີ່ເຮົາເລືອກເຮັດດີ, ຢ່າງໜ້ອຍມັນກໍເຮັດໃຫ້ເຮົາຍັງເຫຼືອດ້ານທີ່ໜ້າຈົດຈຳສຳລັບໃຜບາງຄົນຢູ່. ແລະ ບາງທີສ່ຳນັ້ນມັນກໍພຽງພໍແລ້ວ. ຖ້າຫາກໃນຕອນນີ້ເນາະ, ໃຜຈະຈົດຈຳເຮົາໃນດ້ານທີ່ບໍ່ດີກໍບໍ່ເປັນຫຍັງ. ຂ້ອຍຢາກບອກເຈົ້າໄວ້ວ່າ ເຈົ້າຫ້າມຄວາມຄິດຂອງຄົນອື່ນບໍ່ໄດ້ດອກ. ແຕ່ວ່າເຮົາເລືອກໄດ້ວ່າເຮົາຈະໃຊ້ຊີວິດແບບໃດ ໃຫ້ຕົວເອງຍັງພູມໃຈຢູ່ແບບງຽບໆ ໃນມື້ທີ່ບໍ່ມີໃຜແນມເຫັນ. ແລະ ບາງຄັ້ງການທີ່ມີຄວາມດີຕິດໂຕຢູ່ແດ່ຫັ້ນນະ, ມັນບໍ່ໄດ້ເຮັດໃຫ້ເຮົາສົມບູນແບບດອກ, ແຕ່ມັນຈະເຮັດໃຫ້ເຮົາຮູ້ວ່າເຮົາເປັນມະນຸດຄົນໜຶ່ງທີ່ຢາກຢູ່ໃນຄວາມຊົງຈຳຂອງໃຜຈັກຄົນໜຶ່ງໃນພາບລັກທີ່ດີຢູ່ສະເໝີກໍເທົ່ານັ້ນ. ບາງຊ່ວງຂອງຊີວິດ ເຮົາຈະເລີ່ມຮູ້ສຶກວ່າມັນໜ້າຈະເຖິງເວລາທີ່ເຮົາຈະຕ້ອງເປີດໃຈແລ້ວ, ຕ້ອງລອງລົມກັບໃຜໃໝ່ໆ, ຍ່າງອອກມາຈາກສິ່ງເກົ່າໆທີ່ເຮົາເຄີຍເຈັບ. ແລ້ວມື້ໜຶ່ງກໍມີໃຜບາງຄົນຍ່າງເຂົ້າມາ. ເຂົາບໍ່ໄດ້ເຮັດຫຍັງຜິດເລີຍ. ເຂົາລົມກັບເຮົາດີ, ໃສ່ໃຈດີ, ພະຍາຍາມ, ແລ້ວກໍຢູ່ໃນຈັງຫວະທີ່ຄວນຈະແມ່ນ. ທຸກຢ່າງມັນກໍຄວນຈະໄປຕໍ່ໄດ້ດີແຫຼະ. ແຕ່ມັນແປກຢູ່ບ່ອນວ່າ ຍິ່ງເຮົາຢູ່ກັບເຂົາແລ້ວ, ເຮົາຍິ່ງກັບຮູ້ສຶກວ່າຄົນເກົ່າຍັງຊັດເຈນຂຶ້ນເລື້ອຍໆ. ບາງເພງທີ່ເຮົາເຄີຍຟັງ, ມັນຍັງພາເຮົາຍ້ອນກັບໄປບ່ອນເກົ່າ. ບາງສະຖານທີ່, ບາງຄຳເວົ້າ, ບາງຄວາມຮູ້ສຶກເລັກໆນ້ອຍໆ, ມັນຍັງໂຍງໃຫ້ເຮົາກັບໄປຫາຄົນເກົ່າຄົນນັ້ນຢູ່. ແລ້ວເຮົາກໍເລີ່ມສັບສົນວ່າເຮົາກຳລັງພະຍາຍາມເລີ່ມໃໝ່ອີ່ຫຼີ ຫຼືວ່າເຮົາກຳລັງພຽງໜີຄວາມຮູ້ສຶກເກົ່າໆເທົ່ານັ້ນ. ເພາະວ່າຄວາມຈິງທີ່ຄົນເຮົາບໍ່ຄ່ອຍເວົ້າກັນອອກມາກໍຄື ຄົນໃໝ່ເຂົາບໍ່ໄດ້ເຂົ້າມາເພື່ອລົບຄົນເກົ່າ ແລະ ຄວາມຮັກຄັ້ງໃໝ່ນີ້ມັນກໍບໍ່ໄດ້ມີໜ້າທີ່ມາເຮັດໃຫ້ເຮົາລືມໃຜຈັກຄົນໜຶ່ງ. ຖ້າໃນໃຈເຮົາຍັງບໍ່ໄດ້ເຄຍບັນຫາເກົ່າ, ຖ້າເລື່ອງເກົ່າມັນຍັງບໍ່ຈົບຢູ່ໃນໃຈເຮົາຫັ້ນນະ, ບໍ່ວ່າໃຜຈັກຄົນຈະເຂົ້າມາກໍຢ່າ, ເຂົາກໍຈະກາຍເປັນຄົນທີ່ຖືກເອົາໄປປຽບທຽບໂດຍບໍ່ຮູ້ໂຕ. ເຂົາປະຕິບັດໂຕກັບເຮົາດີເບິດທຸກຢ່າງ, ແຕ່ເຮົາກັບຮູ້ສຶກເສີຍໆ. ເຂົາພະຍາຍາມຕະຫຼອດ, ແຕ່ເຮົາກັບບໍ່ຮູ້ສຶກອິນປານໃດ. ເຂົາກໍບໍ່ໄດ້ຂາດຕົກບົກຜ່ອງອີ່ຫຍັງອີກ, ແຕ່ເຮົາເອງຕ່າງຫາກທີ່ຮູ້ສຶກວ່າມັນຍັງບໍ່ແມ່ນ. ແລ້ວມັນກໍບໍ່ແຟກັບເຂົາອີກ. ເພາະວ່າເຂົາກຳລັງຖືກປຽບທຽບກັບຄວາມຊົງຈຳ, ບໍ່ໄດ້ຖືກປຽບທຽບກັບຄວາມເປັນຈິງ. ຄົນເກົ່າໃນໃຈເຮົາກໍມັກຈະຖືກເກັບໄວ້ໃນເວີຊັນທີ່ສວຍງາມຕະຫຼອດແຫຼະ. ເຮົາມັກຈະຈື່ຊ່ວງເວລາທີ່ດີ, ຈື່ໃນຕອນທີ່ມັນມີຄວາມໝາຍກັບເຮົາ. ແຕ່ເຮົາລືມໄປວ່າຕອນທີ່ມັນພັງ, ມັນກໍພັງໄປອີ່ຫຼີ. ເຊິ່ງໃນຕອນນີ້ເນາະ, ເຮົາກຳລັງເອົາພາບຈຳທີ່ດີທີ່ສຸດໄປທຽບກັບຄົນໃໝ່ທີ່ເຂົາຍັງບໍ່ທັນໄດ້ມີເວລາໄດ້ສ້າງດ້ວຍຊ້ຳ. ແລ້ວມັນຈະຍຸຕິທຳໄດ້ຈັ່ງໃດລະ? ບາງຄັ້ງຄົນເກົ່າທີ່ເຮົາເຫັນໄດ້ຊັດເຈນຂຶ້ນ ບໍ່ໄດ້ແປວ່າເຮົາຈະຕ້ອງກັບໄປຫາເຂົາ, ແຕ່ມັນແປວ່າເຮົາຍັງບໍ່ຈົບກັບຕົວເອງຕ່າງຫາກ. ເຮົາຍັງບໍ່ໄດ້ຍອມຮັບຄວາມເປັນຈິງໃຫ້ໄດ້ອີ່ຫຼີ ວ່າສິ່ງນັ້ນມັນໄດ້ຈົບລົງໄປແລ້ວ. ເຮົາບໍ່ປ່ອຍ, ເຮົາຍັງບໍ່ໃຫ້ອະໄພ, ແລະ ເຮົາກໍຍັງບໍ່ໄດ້ເຂົ້າໃຈຕົວເອງຫຼາຍພໍ. ແລະ ເມື່ອເຮົາຍັງຖືມັນໄວ້ຢູ່ແບບນັ້ນນະ, ຄົນໃໝ່ທີ່ເຂົ້າມາ, ເຂົາກໍຈະບໍ່ມີພື້ນທີ່ວ່າງຢູ່ໃນໃຈເຮົາເລີຍໃດ໋. ສະນັ້ນແຫຼະເນາະ, ຢາກໃຫ້ເຂົ້າໃຈໃໝ່ວ່າການເລີ່ມຕົ້ນໃໝ່ມັນບໍ່ແມ່ນພຽງແຕ່ວ່າການທີ່ເຮົາມີຄົນໃໝ່ເຂົ້າມາໃນຊີວິດ, ແຕ່ມັນຄືການທີ່ເຮົາຕ້ອງເຄຍໃຈຕົວເອງໃຫ້ມັນວ່າງພໍ, ວ່າງພໍທີ່ຈະບໍ່ເອົາໃຜມາແທນໃຜ, ວ່າງພໍທີ່ຈະບໍ່ເອົາເຂົາໄປປຽບທຽບກັບອະດີດ, ແລະ ກໍວ່າງພໍທີ່ຈະແນມເຫັນເຂົາວ່າເຂົາເປັນໃນແບບທີ່ເຂົາເປັນອີ່ຫຼີນີ້ແຫຼະ, ບໍ່ແມ່ນເງົາຂອງໃຜອີກຄົນໜຶ່ງ. ຖ້າມື້ນີ້ເຈົ້າກຳລັງຮູ້ສຶກວ່າຍິ່ງເຈີຄົນໃໝ່ແລ້ວກໍຍັງຄິດຮອດຄົນເກົ່າຢູ່, ກໍຢ່າຟ້າວໄປໂທດຕົວເອງຫຼາຍ. ມັນກໍບໍ່ໄດ້ແປວ່າເຮົາເປັນຄົນຜິດ ຫຼືວ່າເຮົາບໍ່ພ້ອມທີ່ຈະຮັກໃຜ. ມັນພຽງກຳລັງບົ່ງບອກເຮົາວ່າ ຫົວໃຈຂອງເຈົ້າຫັ້ນນະ ຍັງຕ້ອງໃຊ້ເວລາ. ບາງຄວາມຮູ້ສຶກມັນກໍບໍ່ໄດ້ຫາຍໄປເພາະມີຄົນໃໝ່, ແຕ່ມັນຈະຄ່ອຍໆເບົາລົງເມື່ອເຮົາຢູ່ກັບຕົວເອງໃຫ້ຫຼາຍພໍ. ສະນັ້ນເນາະ, ຖ້າຫາກຕອນນີ້ເຈົ້າຍັງມີໃຜບາງຄົນຢູ່ໃນໃຈຢູ່, ມັນກໍບໍ່ເປັນຫຍັງດອກ. ແຕ່ຢ່າດຶງຄົນໃໝ່ເຂົ້າມາໃນມື້ທີ່ໃຈເຮົາຍັງບໍ່ວ່າງອີ່ຫຼີ, ເພາະວ່າມັນບໍ່ມີໃຜສົມຄວນຖືກເລືອກ ໃນຂະນະທີ່ເຈົ້າກໍຍັງບໍ່ປ່ອຍໃຜບາງຄົນໃນອະດີດໄປແບບນັ້ນ. ແລະ ມື້ໜຶ່ງເນາະ, ມື້ທີ່ເຈົ້າວາງອະດີດໄດ້ອີ່ຫຼີຫັ້ນນະ, ເຈົ້າຈະຮູ້ສຶກໄດ້ເອງເນາະວ່າຄວາມຮັກຄັ້ງໃໝ່ມັນບໍ່ຕ້ອງແມ່ນການພະຍາຍາມລືມໃຜ, ແຕ່ມັນຄືການທີ່ເຮົາຈັດສັນອະດີດໄວ້ໃຫ້ຖືກບ່ອນ, ເຄຍຄວາມຊົງຈຳເກົ່າໆໄປໃຫ້ມີທີ່ວ່າງ ເພື່ອໃຫ້ຄົນໃໝ່ໄດ້ມີພື້ນທີ່ ແລະກໍບໍ່ຕ້ອງນຳເຂົາໄປປຽບທຽບກັບອະດີດອີກ. ຂ້ອຍເຊື່ອວ່າຍັງມີອີກຫຼາຍຄົນທີ່ຮັກເຈົ້າ ແລະກໍດູແລປະຕິບັດກັບເຈົ້າໄດ້ດີກວ່າທີ່ຂ້ອຍເຮັດ. ແຕ່ສິ່ງທີ່ຂ້ອຍເຮັດຜ່ານມາເພື່ອເຈົ້ານັ້ນ ມັນຄືທັງໝົດທີ່ຂ້ອຍຈະສາມາດເຮັດໄດ້ແລ້ວ. ເຈົ້າມີສິດທີ່ຈະເລືອກ, ມີສິດທີ່ຈະຄິດວ່າ ຖ້າເຈົ້າຄົບກັບຜູ້ນັ້ນ ເຈົ້າຈະໄປໄດ້ດີກວ່ານີ້ ແລະມີຄວາມສຸກ, ຄວາມສະບາຍຕາມທີ່ເຈົ້າຄາດຫວັງໄວ້. ແລະນັ້ນກໍບໍ່ແມ່ນເລື່ອງທີ່ຜິດ, ຂ້ອຍເຂົ້າໃຈ. ແລະຂ້ອຍກໍເລືອກທີ່ຈະເຂົ້າໃຈວ່າບາງທີຄວາມຮັກມັນກໍບໍ່ໄດ້ດັ່ງໃຈເຮົາໄປໝົດທຸກຢ່າງດອກ. ຂ້ອຍຮັກເຈົ້າຫຼາຍພໍທີ່ຈະເປີດໃຈຍອມຮັບວ່າຍັງມີຄົນທີ່ຮັກ ແລະດູແລເຈົ້າໄດ້ດີກວ່າຂ້ອຍ. ແລະຂ້ອຍກໍຍັງເຊື່ອໃນເລື່ອງຂອງຈັງຫວະຄວາມພໍດີໃນຊີວິດຂອງກັນແລະກັນນຳ. ໃນຕອນນີ້, ໃນມື້ນີ້, ເຈົ້າບໍ່ຢາກຈະເລືອກຂ້ອຍກໍບໍ່ເປັນຫຍັງ. ຂ້ອຍຄິດ ແລະຂ້ອຍເຊື່ອວ່າມັນອາດຈະເປັນຈັງຫວະ, ເປັນຄວາມເໝາະສົມຂອງເວລາທີ່ເຮົາອາດຈະຍັງບໍ່ກົງກັນເທື່ອ. ຈັ່ງໃດກໍຂໍໃຫ້ເຈົ້າໂຊກດີ ແລະມີຄວາມສຸກກັບຄວາມຮັກຄັ້ງໃໝ່ ແລະຢາກໃຫ້ເຈົ້າຮູ້ໄວ້ວ່າທີ່ຜ່ານມາ ຂ້ອຍເຕັມທີ່ທີ່ສຸດແລ້ວ ເທົ່າທີ່ຄົນຄົນນີ້ຈະເຮັດໄດ້. ການທີ່ຄົນຄົນໜຶ່ງບໍ່ກ້າເປີດໃຈທີ່ຈະມີຄວາມຮັກຄັ້ງໃໝ່, ຂ້ອຍເຊື່ອວ່າມັນມີເຫດຜົນຢູ່ໃນໃຈຂອງຜູ້ກ່ຽວເອງແຫຼະ. ສຳລັບຂ້ອຍແລ້ວ, ຂ້ອຍຄິດວ່າໃນອະດີດທີ່ຜ່ານມາ ມັນຈະເປັນປັດໄຈຫຼັກແຫຼະ ທີ່ເຮັດໃຫ້ເຂົາບໍ່ກ້າຕັດສິນໃຈທີ່ຈະເປີດໃຈມີຄວາມຮັກຄັ້ງໃໝ່ເນາະ. ເພາະວ່າອະດີດທີ່ຜ່ານມາ ຖ້າຫາກເຂົາເຄີຍເຈີຄົນທີ່ດີ, ເຄີຍເຈີຄົນທີ່ຮັກສາ ແລະ ທະນຸຖະໜອມເຂົາໄວ້ຢ່າງດີຫັ້ນນະ, ແຕ່ວ່າທ້າຍທີ່ສຸດອາດຈະໄປກັນບໍ່ໄດ້ເນາະ, ອາດຈະຮັກສາກັນໄວ້ບໍ່ໄດ້. ເຂົາກໍເລີຍຮູ້ສຶກວ່າ ຢ້ານວ່າເປີດໃຈໃຫ້ຄົນໃໝ່ແລ້ວ ເຂົາອາດຈະເຮັດໄດ້ບໍ່ດີເທົ່າຄົນເກົ່າເນາະ, ເພາະວ່າຄົນເກົ່າໄດ້ສ້າງມາດຕະຖານໄວ້ດີ. ເຂົາກໍເລີຍບໍ່ກ້າອອກຈາກເຊຟໂຊນ ແລ້ວກໍບໍ່ກ້າທີ່ຈະເປີດໃຈມີຄວາມຮັກຄັ້ງໃໝ່ອີກ. ແຕ່ໃນທາງກົງກັນຂ້າມເນາະ, ຖ້າຫາກອະດີດທີ່ຜ່ານມາຫັ້ນນະ ເຂົາເຄີຍເຈີຄົນທີ່ນິໄສບໍ່ດີ, ຄົນທີ່ເຫ້ຍ, ຄົນທີ່ທຳລາຍຄວາມຮູ້ສຶກເຂົາຢ່າງແສນສາຫັດມາກ່ອນຫັ້ນນະ, ອັນນີ້ກໍອາດຈະເປັນເຫດຜົນຫຼັກໜຶ່ງເນາະ ທີ່ວ່າເຂົາບໍ່ກ້າທີ່ຈະມີຄວາມຮັກອີກແລ້ວ, ເພາະວ່າຢ້ານທີ່ຈະໄປເຈີຄົນທີ່ທຳຮ້າຍຄວາມຮູ້ສຶກເຂົາແບບນີ້ອີກ, ເຂົາກໍເລີຍບໍ່ກ້າເປີດໃຈທີ່ຈະມີຄວາມຮັກຄັ້ງໃໝ່. ສະນັ້ນເນາະ, ຄົນທີ່ບໍ່ກ້າເປີດໃຈມີຄວາມຮັກນີ້ນະ, ເຂົາອາດຈະຍຶດຈາກບົດຮຽນໃນອະດີດທີ່ເຂົາຜ່ານມາແຫຼະ, ວ່າເຂົາຜ່ານຫຍັງມາ, ເຂົາເຈີຫຍັງມາ. ເພາະວ່າຄົນເຮົາສ່ວນໃຫຍ່ເວລາເຮົາຜ່ານອີ່ຫຍັງມານະ, ເຮົາກໍມັກຈະເບິ່ງໂລກໄປແບບນັ້ນເດ້, ແລ້ວກໍບໍ່ແມ່ນເລື່ອງທີ່ຜິດສຳລັບເຂົາເຈົ້າອີກເນາະ, ເພາະວ່າມັນເປັນສິ່ງທີ່ເຮັດໃຫ້ເຂົາລະວັງໂຕຫຼາຍຂຶ້ນ, ມີສະຕິຫຼາຍຂຶ້ນໃນການຕັດສິນໃຈເລື່ອງຄວາມສຳພັນໃນອະນາຄົດຂອງເຂົາ. ເຈົ້າບໍ່ໄດ້ຕິດຄ້າງອີ່ຫຍັງຂ້ອຍແລ້ວ, ເພາະທຸກຢ່າງທີ່ຂ້ອຍເຮັດ ມັນມາຈາກຄວາມຮັກ, ມັນບໍ່ແມ່ນໜ້າທີ່, ບໍ່ແມ່ນຂໍ້ຜູກມັດ, ແຕ່ເປັນຍ້ອນຂ້ອຍເລືອກທີ່ຈະເຮັດເພື່ອເຈົ້າ. ຂ້ອຍເລືອກເຈົ້າໃນມື້ທີ່ຂ້ອຍບໍ່ຈຳເປັນຕ້ອງເລືອກ. ຂ້ອຍໃຫ້ໂດຍທີ່ຂ້ອຍບໍ່ໄດ້ຈົດໄວ້ວ່າຂ້ອຍໃຫ້ໄປສ່ຳໃດ. ຂ້ອຍຢູ່ໂດຍທີ່ຂ້ອຍບໍ່ໄດ້ຮຽກຮ້ອງອີ່ຫຍັງຕອບແທນກັບມາ. ແລະກໍແມ່ນ, ເຈົ້າບໍ່ໄດ້ຕິດຄ້າງອີ່ຫຍັງຂ້ອຍເລີຍ. ແຕ່ຄວາມຈິງອີກດ້ານໜຶ່ງກໍຄື, ຢ່າເຂົ້າໃຈຜິດວ່າຄວາມຮັກແບບນັ້ນມັນບໍ່ມີຄ່າ, ເພາະທຸກຄັ້ງທີ່ຂ້ອຍໃຫ້ເຈົ້າ, ຂ້ອຍກໍໃຫ້ສ່ວນໜຶ່ງຂອງຕົວເອງໄປຄືກັນ. ຂ້ອຍຢູ່ກັບເຈົ້າໃນມື້ທີ່ຂ້ອຍເອງກໍເມື່ອຍ. ຂ້ອຍຮັບຟັງເຈົ້າໃນມື້ທີ່ຂ້ອຍຢາກໃຫ້ໃຜຈັກຄົນຮັບຟັງຂ້ອຍຄືກັນ. ຂ້ອຍເລືອກທີ່ຈະໃຈດີ ທັງໆທີ່ໃນໃຈຂ້ອຍກໍເຈັບຄືກັນ. ບໍ່ແມ່ນຍ້ອນວ່າຂ້ອຍອ່ອນແອ, ແຕ່ກໍຍ້ອນວ່າຂ້ອຍຮັກເຈົ້າຫັ້ນແຫຼະ. ຮັກທີ່ມັນອອກມາຈາກສ່ວນເລິກຂອງຫົວໃຈຂອງຂ້ອຍອີ່ຫຼີນີ້ແຫຼະ. ສະນັ້ນແຫຼະ, ເຈົ້າບໍ່ໄດ້ຕິດຄ້າງອີ່ຫຍັງຂ້ອຍຄືທີ່ຂ້ອຍບອກໄວ້, ແຕ່ຂ້ອຍກໍຫວັງວ່າຈັກມື້ໜຶ່ງເຈົ້າຈະເຂົ້າໃຈວ່າ ການຖືກຮັກແບບນັ້ນມັນບໍ່ແມ່ນເລື່ອງທຳມະດາ. ການມີໃຜຈັກຄົນໜຶ່ງທີ່ໃຫ້ໂດຍບໍ່ຕ້ອງຄິດ, ຢູ່ໂດຍບໍ່ໄດ້ຮຽກຮ້ອງຫຍັງ ແລະກໍຮັກໂດຍທີ່ບໍ່ໄດ້ນັບວ່າໃຜໃຫ້ຫຼາຍກວ່າ. ຄວາມຮັກແບບນີ້ມັນຫາຍາກສ່ຳໃດ. ເວລາຜ່ານໄປ, ເຮົາເປັນຜູ້ໃຫຍ່ຂຶ້ນ, ເຮົາຈຶ່ງຈະຮູ້ວ່າຄວາມຮັກບາງແບບມັນກໍບໍ່ໄດ້ຕ້ອງການອີ່ຫຍັງຕອບແທນດອກ. ແຕ່ມັນກໍບໍ່ໄດ້ແປວ່າຄວາມຮັກແບບນັ້ນມັນບໍ່ມີຄ່າໃດ໋. ເພາະຄົນທີ່ຮັກແບບນັ້ນໄດ້ນະ, ເຂົາບໍ່ໄດ້ໃຫ້ຍ້ອນວ່າເຂົາມີເຫຼືອ, ແຕ່ເຂົາໃຫ້ທັງໆທີ່ເຂົາກໍໃຊ້ຫົວໃຈຂອງເຂົາຄືກັນ. ແລະບາງຄັ້ງຕອນທີ່ເຮົາເສຍເຂົາໄປ, ເຮົາຈຶ່ງຈະເຂົ້າໃຈວ່າສິ່ງທີ່ເຄີຍມີມັນງຽບ, ແຕ່ມັນກໍມີຄ່າຫຼາຍສ່ຳໃດ. ສຸດທ້າຍແລ້ວຄວາມຮັກທີ່ບໍ່ໄດ້ຮຽກຮ້ອງຫຍັງຫັ້ນນະ, ມັນບໍ່ແມ່ນຄວາມຮັກທີ່ບໍ່ມີຄວາມໝາຍ, ແຕ່ມັນຄືຄວາມຮັກທີ່ເລິກເຊິ່ງໂດຍທີ່ບໍ່ຈຳເປັນຕ້ອງເວົ້າອີ່ຫຍັງອີກເລີຍ. ແລະຄົນທີ່ເຄີຍໄດ້ຮັບຄວາມຮັກແບບນັ້ນນະ, ຈະເຂົ້າໃຈກໍຕໍ່ເມື່ອເຂົາບໍ່ເຫຼືອ ຫຼື ບໍ່ໄດ້ຮັບອີ່ຫຍັງແບບນັ້ນອີກແລ້ວ. ເຈົ້າເຄີຍຖ້າໃຜຈັກຄົນໜຶ່ງບໍ່? ຄົນທີ່ເຈົ້າຄິດວ່າເຂົາຈະກັບມາ. ບໍ່ແມ່ນວ່າເຂົາສັນຍາໄວ້ວ່າເຂົາຈະກັບມາ, ແຕ່ເປັນຍ້ອນວ່າເຈົ້າເຊື່ອວ່າເຂົາຈະກັບມາ. ເຈົ້າຍັງຄົງໃຊ້ຊີວິດຂອງເຈົ້າຕໍ່ໄປ, ຍັງໄປວຽກ, ຍັງໄປເຈີຜູ້ຄົນ, ຍັງຫົວຍັງຍິ້ມໄດ້ໃນບາງມື້. ແຕ່ເລິກໆແລ້ວ ມີບາງສ່ວນໃນໃຈທີ່ຍັງເວັ້ນໄວ້ໃຫ້ເຂົາຢູ່ສະເໝີ. ເຈົ້າອາດຈະບໍ່ໄດ້ເວົ້າເຖິງເຂົາຕະຫຼອດດອກ, ບໍ່ໄດ້ເລົ່າໃຫ້ໃຜຟັງ, ແຕ່ວ່າມີບາງຊ່ວງເວລາ ໃນຄວາມຝັນເຂົາກໍຍັງແວະ ກໍຍັງວຽນມາຫາຢູ່. ໂດຍທີ່ເຈົ້າກໍບໍ່ຮູ້ວ່າມັນດ້ວຍເຫດຜົນອີ່ຫຍັງມັນຈຶ່ງເປັນແບບນັ້ນ. ບາງເພງ, ບາງສະຖານທີ່ ຫຼືພຽງແຕ່ບາງຊ່ວງເວລາທີ່ມັນງຽບໆຫັ້ນນະ, ມັນເຮັດໃຫ້ເຈົ້າຄິດຮອດເຂົາ. ຄືກັບວ່າທຸກຢ່າງມັນບໍ່ເຄີຍຈົບລົງອີ່ຫຼີນີ້ແຫຼະ. ການລໍຖ້າແບບນີ້ມັນບໍ່ໄດ້ຊັດເຈນຄືການທີ່ເຮົາຖ້າລົດ ຫຼືວ່າຖ້າໃຜຈັກຄົນທີ່ເຮົານັດກັນໄວ້ໃດ໋. ມັນບໍ່ມີເວລາ, ບໍ່ມີຄຳຕອບ, ມັນບໍ່ມີແມ້ແຕ່ສັນຍານວ່າມັນຈະຈົບລົງຕອນໃດ. ເຈົ້າກໍເລີຍຍັງຕິດຢູ່ກັບມັນແບບນັ້ນ, ແບບກຶ່ງໆຫວັງ, ກຶ່ງໆປ່ອຍໄປ. ບາງມື້ເຈົ້າອາດຈະຄິດວ່າ ເຮົາໜ້າຈະໂອເຄແລ້ວແຫຼະ. ແຕ່ພໍມີອີ່ຫຍັງບາງຢ່າງມາກະທົບ, ກາຍໄປເຫັນສະຖານທີ່ທີ່ເຄີຍໄປນຳກັນ, ຄວາມຮູ້ສຶກເກົ່າໆກໍຍັງກັບມາຢູ່. ເຈົ້າເລີ່ມຈະຖາມຕົວເອງແລ້ວເນາະວ່າ ເຮົາກຳລັງຖ້າອີ່ຫຍັງຢູ່? ເຮົາຖ້າເຂົາ ຫຼືວ່າເຮົາຍັງຖ້າຄວາມຮູ້ສຶກເກົ່າໆໃນຕອນທີ່ເຄີຍມີເຂົາຢູ່? ເພາະວ່າບາງເທື່ອເນາະ, ສິ່ງທີ່ເຮົາຄິດຮອດຫັ້ນນະ ອາດຈະບໍ່ແມ່ນໂຕເຂົາໃນຕອນນີ້, ແຕ່ກັບເປັນໂຕເຂົາໃນມື້ນັ້ນ, ມື້ທີ່ເຂົາຍັງເລືອກເຮົາ, ມື້ທີ່ທຸກໆຢ່າງສຳລັບກັນແລະກັນຍັງມີຄວາມໝາຍຢູ່. ແລະນັ້ນແຫຼະເນາະ ຄືສິ່ງທີ່ເຮັດໃຫ້ການຖ້ານັ້ນມັນຍາກ. ມັນບໍ່ແມ່ນເພາະວ່າເຂົາສຳຄັນ, ແຕ່ວ່າຄວາມຊົງຈຳໃນຕອນນັ້ນມັນຍັງຊັດເຈນເກີນໄປໃນຄວາມຮູ້ສຶກ. ເຈົ້າອາດຈະເຄີຍບອກຕົວເອງວ່າ ຖ້າເຂົາກັບມາ, ເຮົາກໍຈະບໍ່ຄືເກົ່າແລ້ວ. ແຕ່ເລິກໆແລ້ວ, ເຈົ້າກໍຍັງບໍ່ແນ່ໃຈຄືກັນວ່າຖ້າເຂົາກັບມາອີ່ຫຼີແລ້ວ, ເຈົ້າຈະປ່ອຍເຂົາໄປໄດ້ບໍ່? ເມື່ອເວລາຜ່ານໄປ, ເຈົ້າໄດ້ເລີ່ມໃຊ້ຊີວິດທີ່ດີຂຶ້ນ, ເລີ່ມມີມື້ທີ່ດີຫຼາຍຂຶ້ນ, ເລີ່ມຍິ້ມເລີ່ມຫົວໄດ້ຫຼາຍຂຶ້ນໂດຍທີ່ບໍ່ມີເຂົາ. ເຖິງວ່າມີບາງຄືນເນາະທີ່ເຈົ້າຮູ້ສຶກວ່າງເປົ່າແບບອະທິບາຍບໍ່ໄດ້, ເຊິ່ງມັນບໍ່ແມ່ນຍ້ອນວ່າເຮົາຍັງຢາກກັບໄປ, ແຕ່ຍ້ອນວ່າເຮົາຍັງບໍ່ເຄີຍກ້າວຂ້າມຜ່ານມັນໄດ້ອີ່ຫຼີຈັກເທື່ອຕ່າງຫາກ. ເພາະວ່າລະຫວ່າງທັງສອງຄົນແລ້ວມັນບໍ່ມີຄຳຈາກລາ, ບໍ່ມີບົດສະຫຼຸບ, ມັນມີພຽງແຕ່ການຫາຍໄປຂອງກັນແລະກັນ. ແລະບາງຄັ້ງການບໍ່ມີຄຳຕອບແບບນີ້ແຫຼະ ມັນເຈັບປວດກວ່າການທີ່ເຮົາເຫັນຄຳຕອບທີ່ຊັດເຈນດ້ວຍຊ້ຳ. ເຈົ້າອາດຈະເຄີຍຄິດວ່າ ພຽງແຕ່ຮູ້ວ່າເຂົາບໍ່ຮັກເຮົາແລ້ວ, ເຮົາກໍໜ້າຈະເດີນຕໍ່ໄດ້. ແຕ່ຄວາມຈິງແລ້ວຊີວິດມັນບໍ່ໄດ້ໃຈດີກັບເຮົາຂະໜາດນັ້ນ. ບາງເລື່ອງມັນບໍ່ມີຄຳອະທິບາຍ, ມັນບໍ່ມີຈຸດເວລາ ແລະກໍບໍ່ມີວັນກັບມາອີກ. ແລະເຮົາເອງກໍຕ້ອງໄດ້ຮຽນຮູ້ທີ່ຈະຢູ່ກັບຄຳຖາມນັ້ນໂດຍບໍ່ມີຄຳຕອບ. ການຖ້າໄປຈັກຄົນໜຶ່ງທີ່ເຂົາບໍ່ກັບມາແລ້ວ, ມັນບໍ່ໄດ້ເຮັດໃຫ້ເຮົາອ່ອນແອດອກ, ແຕ່ມັນໝາຍຄວາມວ່າຄັ້ງໜຶ່ງໃນຊີວິດເຮົາເຄີຍຮັກໃຜຢ່າງຈິງຈັງແບບນີ້ແຫຼະ. ເຈົ້າເຄີຍເຊື່ອ, ເຄີຍທຸ່ມເທ, ເຄີຍເຫັນອະນາຄົດກັບໃຜຈັກຄົນໜຶ່ງ, ແລະມັນກໍບໍ່ແມ່ນເລື່ອງທີ່ງ່າຍເລີຍທີ່ຈະດຶງຕົວເອງອອກມາຈາກສິ່ງນັ້ນ. ແຕ່ໃນຂະນະດຽວກັນ, ການທີ່ເຮົາຖ້າເຂົາໄປເລື້ອຍໆໂດຍທີ່ເຂົາບໍ່ໄດ້ຢູ່ບ່ອນນີ້ແລ້ວຫັ້ນນະ, ມັນກໍເຮັດໃຫ້ເຮົາຄ່ອຍໆຫາຍໄປຈາກຊີວິດຂອງຕົວເອງຄືກັນໄດ໋. ເຈົ້າອາດຈະເລີ່ມລັງເລ, ເລີ່ມບໍ່ກ້າເປີດໃຈ, ເລີ່ມໃຊ້ຊີວິດແບບເພື່ອເຂົາຈະກັບມາ. ແລະນັ້ນແຫຼະຄືຈຸດທີ່ເຈົ້າຕ້ອງຖາມຕົວເອງອີກຄັ້ງໜຶ່ງເນາະວ່າ ເຮົາຍັງຢາກຖ້າເຂົາ ຫຼືເຮົາພຽງຢ້ານທີ່ຈະປ່ອຍເຂົາກັນແທ້? ເພາະວ່າບາງທີການປ່ອຍມັນບໍ່ໄດ້ໝາຍເຖິງການລືມ, ແຕ່ມັນໝາຍເຖິງການທີ່ເຮົາຍອມຮັບວ່າເຂົາຈະບໍ່ກັບມາແລ້ວໃນຊ່ວງຊີວິດນີ້ຂອງເຮົາ. ແລະເຮົາເອງກໍຕ້ອງກັບມາຢູ່ກັບຊີວິດຂອງຕົວເອງໃຫ້ໄດ້. ເຈົ້າບໍ່ຈຳເປັນຕ້ອງລຶບເຂົາອອກຈາກຄວາມຊົງຈຳດອກ. ບໍ່ຈຳເປັນຕ້ອງເຮັດຄືວ່າເຮົາບໍ່ເຄີຍຮັກ, ບໍ່ເຄີຍຮູ້ຈັກກັນ. ແຕ່ເຈົ້າຕ້ອງຍອມຮັບໃຫ້ໄດ້ວ່າເລື່ອງລາວນັ້ນມັນຈົບລົງແລ້ວ. ແລະມັນກໍໂອເຄທີ່ເຮົາຈະຍັງຄິດຮອດຢູ່ໂດຍທີ່ເຮົາບໍ່ຕ້ອງກັບໄປ. ມັນໂອເຄທີ່ເຮົາຍັງຈະຮູ້ສຶກໂດຍທີ່ບໍ່ຕ້ອງຍຶດຕິດໄວ້. ແລະມັນກໍໂອເຄທີ່ເຮົາຈະເລືອກຕົວເອງ, ເຖິງແມ່ນວ່າຫົວໃຈບາງສ່ວນເຮົາຍັງຢາກຈະກັບໄປກໍຢ່າ. ຈັກມື້ໜຶ່ງເນາະ, ເຮົາຈະຕື່ນຂຶ້ນມາໂດຍທີ່ບໍ່ຕ້ອງຄິດຫາເຂົາເປັນຄົນແລກ. ຊື່ຂອງເຂົາຈະບໍ່ເຮັດໃຫ້ເຮົາໃຈສັ່ນ ຫຼື ຫວັ່ນໄຫວອີກແລ້ວ. ແລະສຸດທ້າຍມື້ໜຶ່ງເຮົາຈະເບິ່ງກັບໄປເນາະ ແລະເຂົ້າໃຈວ່າເຈົ້າບໍ່ໄດ້ເສຍເຂົາໄປດອກ. ເຈົ້າພຽງແຕ່ຍ່າງມາຮອດຈຸດທີ່ເຂົາບໍ່ໄດ້ຢາກໄປຕໍ່ກັບເຈົ້າແລ້ວເທົ່ານັ້ນ. ແລະນັ້ນກໍບໍ່ແມ່ນຄວາມລົ້ມເຫຼວ, ແຕ່ມັນຄືການເຕີບໂຕ. ຖ້າຫາກມື້ນີ້ເຈົ້າຍັງຖ້າເຂົາຢູ່ກໍບໍ່ເປັນຫຍັງ, ແຕ່ຄ່ອຍໆຫັນກັບມາດູແລຕົວເອງແດ່. ເພາະວ່າຄົນທີ່ຄວນຢູ່ກັບເຈົ້າຫຼາຍທີ່ສຸດໃນຊ່ວງຊີວິດນີ້ ມັນບໍ່ແມ່ນໂຕເຂົາ, ແຕ່ມັນຄືໂຕເຈົ້າເອງ. ໃນມື້ທີ່ຂ້ອຍເລືອກທີ່ຈະຢຸດຢູ່ທີ່ເຈົ້າແລ້ວ, ເຈົ້າກຳລັງຄິດອີ່ຫຍັງຢູ່? ຕອນນັ້ນຂ້ອຍບໍ່ໄດ້ແນມຫາຄົນອື່ນ, ບໍ່ໄດ້ເຜື່ອໃຈ, ແລະກໍບໍ່ໄດ້ຄິດວ່າຈະຕ້ອງມີໃຜສຳຮອງໄວ້. ຂ້ອຍເລືອກແລ້ວວ່າຂ້ອຍຈະຢຸດຢູ່ທີ່ເຈົ້າ. ຂ້ອຍໃຫ້ເຈົ້າມາຢູ່ໃນພື້ນທີ່ຂອງຊີວິດຂ້ອຍ, ໃຫ້ເວລາ, ໃຫ້ຄວາມສຳຄັນ, ໃຫ້ຄວາມຊັດເຈນໃນແບບທີ່ວ່າຂ້ອຍກໍເຕັມທີ່ແລ້ວ. ໃນຂະນະດຽວກັນ, ເຈົ້າພັດຍັງຢາກເຈີ, ຢາກພົບປະ, ຢາກເປີດໂອກາດໃຫ້ຄົນອື່ນຢູ່. ແລະເຈົ້າກໍຍັງຄົງບໍ່ແນ່ໃຈວ່າຂ້ອຍເປັນຄົນສຸດທ້າຍທີ່ເຈົ້າຢາກຢຸດນຳອີ່ຫຼີບໍ່. ຕອນນັ້ນຂ້ອຍອາດຈະບໍ່ໄດ້ເວົ້າອີ່ຫຍັງຫຼາຍດອກ, ອາດຈະເຮັດຄືບໍ່ຮູ້ສຶກ ຫຼືວ່າພະຍາຍາມເຂົ້າໃຈເຈົ້າໃຫ້ຫຼາຍທີ່ສຸດ. ຂ້ອຍບອກຕົວເອງວ່າບໍ່ເປັນຫຍັງ, ເຂົາອາດຈະຍັງບໍ່ແນ່ໃຈ, ດຽວເຈົ້າກໍຄົງເຫັນແຫຼະເນາະວ່າຂ້ອຍຈິງຈັງຫຼາຍສ່ຳໃດ. ຂ້ອຍກໍເລີຍຢູ່, ທັງໆທີ່ເລິກໆແລ້ວຂ້ອຍກໍຮູ້ວ່າສຸດທ້າຍແລ້ວຂ້ອຍອາດຈະບໍ່ຖືກເຈົ້າເລືອກກໍໄດ້. ມັນບໍ່ແມ່ນການຖືກປະຕິເສດຕົງໆດອກ, ແຕ່ມັນຄືການທີ່ຂ້ອຍຖືກວາງໄວ້ແລ້ວວ່າຄວາມສຳພັນເຮົາອາດຈະບໍ່ແນ່ນອນ. ເບິ່ງຄືມີຕົວຕົນຢູ່, ແຕ່ກໍບໍ່ເຄີຍຖືກຢືນຢັນວ່າຂ້ອຍຈະເປັນຄົນສຸດທ້າຍຂອງເຈົ້າ. ແລະຄວາມຮູ້ສຶກແບບນີ້ມັນຄ່ອຍໆກັດກິນໃຈຂອງຂ້ອຍໄປງຽບໆ. ຂ້ອຍເລີ່ມສົງໄສຕົວເອງ, ເລີ່ມຕັ້ງຄຳຖາມວ່າຂ້ອຍຍັງບໍ່ດີພໍແມ່ນບໍ່? ຫຼືຂ້ອຍອາດຈະຍັງບໍ່ແມ່ນສຳລັບເຈົ້າ? ແຕ່ພໍເວລາຜ່ານໄປ, ຂ້ອຍເລີ່ມເຂົ້າໃຈບາງຢ່າງຫຼາຍຂຶ້ນ. ມັນບໍ່ແມ່ນວ່າຂ້ອຍບໍ່ດີພໍ, ແຕ່ມັນເປັນເພາະເຈົ້າຍັງບໍ່ພ້ອມທີ່ຈະຢຸດຢູ່ທີ່ໃຜຕ່າງຫາກ. ແລະຂ້ອຍເອງກໍເປັນພຽງຕົວເລືອກໜຶ່ງຂອງເຈົ້າຊື່ໆ. ຂ້ອຍບໍ່ແມ່ນຄຳຕອບສຳລັບເຈົ້າ. ຄວາມຈິງແບບນີ້ນະ ມັນໂຄດເຈັບເລີຍແຫຼະ. ແຕ່ໃນຂະນະດຽວກັນ, ມັນກໍຊັດເຈນຫຼາຍພໍທີ່ຈະເຮັດໃຫ້ຂ້ອຍຫັນກັບມາເບິ່ງຕົວເອງອີກເທື່ອໜຶ່ງ. ຂ້ອຍເລີ່ມຖາມຕົວເອງວ່າຂ້ອຍຄວນຢູ່ຕໍ່ໄປເພື່ອຫຍັງ? ເພື່ອຖ້າໃຫ້ເຈົ້າເລືອກ ຫຼືຫວັງວ່າຈັກມື້ໜຶ່ງຂ້ອຍຈະກາຍເປັນຄົນສຳຄັນຂອງເຈົ້າ? ຫຼືວ່າທີ່ແທ້ແລ້ວຂ້ອຍຄວນເລືອກຕົວເອງຕັ້ງແຕ່ທຳອິດ? ມັນບໍ່ແມ່ນເລື່ອງງ່າຍເລີຍທີ່ຈະຍ່າງອອກມາຈາກຄົນທີ່ເຮົາເຄີຍຕັ້ງໃຈທີ່ຈະຢຸດຢູ່ນຳ. ມັນຕ້ອງໃຊ້ເວລາ, ຕ້ອງໃຊ້ຄວາມເຂົ້າໃຈ ແລະຕ້ອງຍອມຮັບວ່າຄວາມຮັກຄັ້ງນີ້ນະ ມັນບໍ່ສົມດຸນຕັ້ງແຕ່ຕົ້ນແລ້ວ. ຂ້ອຍຄ່ອຍໆຖອຍອອກມາ. ຂ້ອຍເລີ່ມເລືອກຕົວເອງ, ເລືອກທີ່ຈະບໍ່ຢູ່ໃນພື້ນທີ່ທີ່ຂ້ອຍຕ້ອງແຂ່ງຂັນເພື່ອໃຫ້ໃຜຈັກຄົນມາເລືອກ. ຂ້ອຍເລີ່ມເຂົ້າໃຈວ່າຄວາມຮັກທີ່ດີ ມັນບໍ່ຄວນເຮັດໃຫ້ເຮົາຮູ້ສຶກວ່າເຮົາບໍ່ດີພໍ ແລະຄົນທີ່ແມ່ນ ຈະບໍ່ເຮັດໃຫ້ເຮົາຕ້ອງສົງໄສວ່າເຮົາຍັງສຳຄັນຢູ່ບໍ່. ເວລາຜ່ານໄປ, ຂ້ອຍເລີ່ມກັບມາເປັນຕົວເອງອີກຄັ້ງ, ເລີ່ມໃຊ້ຊີວິດໂດຍທີ່ບໍ່ຕ້ອງຄອຍເຊັກວ່າເຈົ້າຫາຍໄປໃສ, ເຈົ້າລົມກັບໃຜ ຫຼື ເຈົ້າກຳລັງເລືອກໃຜຢູ່. ຂ້ອຍເລີ່ມມີຄວາມສຸກກັບສິ່ງເລັກໆນ້ອຍໆ, ເລີ່ມຍິ້ມໄດ້, ຫົວໄດ້ງ່າຍຂຶ້ນ, ເລີ່ມຮູ້ສຶກວ່າຊີວິດນີ້ມັນເບົາຂຶ້ນ ແລະ ທີ່ສຳຄັນ, ຂ້ອຍເລີ່ມທີ່ຈະບໍ່ຖ້າເຈົ້າອີກແລ້ວ. ແຕ່ມີສິ່ງໜຶ່ງທີ່ຂ້ອຍຢາກຈະບອກກັບເຈົ້າ, ຖ້າຫາກມື້ໜຶ່ງທີ່ວ່າຂ້ອຍໄປໄດ້ດີແລ້ວຫັ້ນນະ, ໃນມື້ທີ່ຂ້ອຍບໍ່ຕ້ອງພະຍາຍາມເພື່ອໃຜອີກ, ໃນມື້ທີ່ຂ້ອຍມີຄວາມສຸກໃນແບບທີ່ຂ້ອຍຄວນຈະມີຕັ້ງແຕ່ທຳອິດຫັ້ນນະ, ຂ້ອຍຫວັງວ່າເຈົ້າຈະບໍ່ກັບມາ. ບໍ່ແມ່ນວ່າຂ້ອຍກຽດ, ຂ້ອຍແຄ້ນ, ບໍ່ແມ່ນວ່າຂ້ອຍຊັງເຈົ້າ, ແຕ່ມັນເປັນຍ້ອນວ່າຂ້ອຍຮູ້ແລ້ວເນາະວ່າຂ້ອຍບໍ່ຄວນຍ້ອນເວລາກັບໄປໃນບ່ອນທີ່ຂ້ອຍບໍ່ຕ້ອງພະຍາຍາມເພື່ອໃຫ້ມີຄ່າ. ຂ້ອຍບໍ່ຢາກເລີ່ມຕົ້ນໃໝ່ກັບຄົນທີ່ເຄີຍເຮັດໃຫ້ຂ້ອຍຮູ້ສຶກວ່າຂ້ອຍຕ້ອງພະຍາຍາມຫຼາຍສ່ຳໃດເຖິງຈະດີພໍສຳລັບການມີຄວາມຮັກ. ເຈົ້າກຳລັງຫາສິ່ງທີ່ເຈົ້າຄິດວ່າດີທີ່ສຸດໃນແບບຂອງເຈົ້າ ແລະ ຂ້ອຍກໍບໍ່ແມ່ນ, ກໍສ່ຳນັ້ນແຫຼະ. ແຕ່ໃນຂະນະດຽວກັນ, ຂ້ອຍກໍໄດ້ຮຽນຮູ້ເນາະວ່າ ຂ້ອຍບໍ່ຈຳເປັນຕ້ອງເປັນຄົນທີ່ແມ່ນສຳລັບໃຜໂດຍການທີ່ພະຍາຍາມປ່ຽນແປງຕົວເອງ. ຂ້ອຍພຽງເປັນຄົນທີ່ແມ່ນສຳລັບຄົນທີ່ເລືອກຂ້ອຍຕັ້ງແຕ່ທຳອິດ. ຂອບໃຈເຈົ້າຄືກັນສຳລັບທຸກຢ່າງທີ່ຜ່ານມາ. ມັນເຮັດໃຫ້ຂ້ອຍເຂົ້າໃຈແລ້ວວ່າຄວາມຮັກບໍ່ແມ່ນການຢຸດຢູ່ທີ່ໃຜກໍໄດ້, ແຕ່ມັນຄືການທີ່ເຮົາຢຸດກັບຄົນທີ່ເຂົາກໍຢຸດກັບເຮົາຄືກັນ. ແລະ ໃນຄັ້ງຕໍ່ໄປ, ຂ້ອຍຈະບໍ່ຢຸດກັບຄົນທີ່ຍັງລັງເລຕໍ່ຂ້ອຍ. ຂ້ອຍຈະເລືອກຄົນທີ່ເລືອກຂ້ອຍຄືກັນ. ຂ້ອຍເຄີຍໄດ້ຮູ້ຈັກຜູ້ຍິງຄົນໜຶ່ງເນາະ, ລາວກໍເປັນຄົນທຳມະດານີ້ແຫຼະ, ໃຊ້ຊີວິດງ່າຍໆ, ແຕ່ມີບາງຢ່າງໃນໂຕລາວທີ່ເຮັດໃຫ້ຂ້ອຍຮູ້ສຶກວ່າລາວຜ່ານອີ່ຫຍັງມາຫຼາຍກວ່າທີ່ເຫັນຄືກັນ. ກ່ອນໜ້ານີ້ລາວເອງເຄີຍມີຄວາມຮັກທີ່ດີ, ເປັນຄວາມຮັກທີ່ຫຼາຍຄົນເບິ່ງວ່າລົງໂຕ ແລະ ເໝາະສົມກັນ, ເພາະວ່າທັງສອງຄົນມີຖານະຊີວິດການງານ, ທຸກຢ່າງເບິ່ງໄປໃນທິດທາງດຽວກັນເບິດ. ເປັນຄວາມສຳພັນທີ່ໃຜເຫັນກໍຕ້ອງຄິດວ່າໜ້າຈະໄປຕໍ່ໄດ້ໄກແຫຼະ. ແລະ ຂ້ອຍກໍເຊື່ອວ່າລາວກໍໜ້າຈະຄິດແບບນັ້ນຄືກັນ. ລາວບໍ່ໄດ້ຄົບຫຼິ້ນໆ, ບໍ່ໄດ້ເຜື່ອໃຈ. ລາວລົງເລິກກັບຄວາມສຳພັນເທື່ອນີ້ແບບຄົນຄົນໜຶ່ງທີ່ເຊື່ອວ່ານີ້ແຫຼະຄືຄົນທີ່ແມ່ນສຳລັບລາວ. ແຕ່ຢູ່ມາມື້ໜຶ່ງທຸກຢ່າງກໍພັງລົງ. ບໍ່ແມ່ນເລື່ອງຂອງການໝົດຮັກ, ບໍ່ແມ່ນເລື່ອງຂອງການຜິດຖຽງກັນ, ແຕ່ເປັນຍ້ອນວ່າລາວໄດ້ຄົ້ນພົບຄວາມຈິງເນາະ. ຄົນທີ່ລາວຮັກ ແລະ ໄວ້ໃຈທີ່ສຸດກຳລັງຄົບອີກຄົນໜຶ່ງໃນເວລາດຽວກັນ. ເຊິ່ງຕະຫຼອດເວລາທີ່ຜ່ານມານັ້ນ ມັນເປັນຄວາມສຳພັນທີ່ຖືກເຊື່ອງໄວ້. ຄວາມຮູ້ສຶກຕອນນັ້ນ ຂ້ອຍຄິດວ່າເຮົາອາດຈະບໍ່ຕ້ອງອະທິບາຍອີ່ຫຍັງຫຼາຍດອກ. ມັນບໍ່ແມ່ນພຽງແຕ່ເລື່ອງຄວາມເສຍໃຈ, ແຕ່ມັນຄືການທີ່ເຮົາຖືກທຳລາຍຄວາມເຊື່ອ, ຄວາມຮູ້ສຶກ, ຄວາມຜູກພັນທີ່ເຮົາມີຕໍ່ຄົນຄົນໜຶ່ງ ແລະ ກໍຕໍ່ຄວາມຮັກທັງໝົດນຳ. ທຸກຢ່າງທີ່ເຄີຍໝັ້ນຄົງກໍກາຍເປັນຄຳຖາມ. ທຸກຄວາມຊົງຈຳກໍເລີ່ມຖືກຍ້ອນກັບມາຖາມ ແລະ ກໍມາຄິດໃໝ່ວ່າ ອັນໃດຄືຄວາມຈິງ ແລະ ອັນໃດຄືສິ່ງທີ່ເຮົາເຊື່ອໄປເອງ. ສຸດທ້າຍແລ້ວທັງສອງຄົນກໍຈົບກັນ ແລະ ຫຼັງຈາກນັ້ນບໍ່ດົນ ຝ່າຍຊາຍເອງກໍໄດ້ແຕ່ງງານກັບຄົນທີ່ເຂົາໄດ້ຄົບຊ້ອນ. ມັນໄວເກີນໄປເນາະ ເທົ່າທີ່ຄົນຄົນໜຶ່ງຈະຕັ້ງຫຼັກທັນເວລາເຈີສະຖານະການແບບນີ້. ສຳລັບບາງຄົນອາດຈະກາຍເປັນບາດແຜທີ່ບໍ່ສາມາດລືມໄດ້ລົງເລີຍແຫຼະ. ແຕ່ສຳລັບຜູ້ຍິງຄົນນີ້ ຂ້ອຍວ່າລາວກໍອາດຈະພັງຫຼາຍແຫຼະ, ພັງໃນແບບທີ່ຄົນຄົນໜຶ່ງຈະສາມາດພັງໄດ້. ລາວເສຍໃຈ, ລາວໄຫ້, ລາວຕັ້ງຄຳຖາມກັບຕົວເອງກັບສິ່ງທີ່ຜ່ານມາຕະຫຼອດ. ແຕ່ສິ່ງທີ່ຂ້ອຍໄດ້ເຫັນເນາະ ບໍ່ແມ່ນພຽງແຕ່ວ່າລາວອ່ອນແອດອກ. ຂ້ອຍເຫັນຕອນທີ່ລາວຄ່ອຍໆລຸກຂຶ້ນມາ. ລາວບໍ່ໄດ້ຟ້າວລຸກຂຶ້ນມາ ແລະ ກໍບໍ່ໄດ້ພະຍາຍາມທີ່ຈະສະແດງວ່າຕົວເອງເຂັ້ມແຂງ. ແຕ່ວ່າລາວຄ່ອຍໆຢູ່ກັບຄວາມເຈັບປວດນັ້ນຢ່າງຊື່ສັດ. ຍອມຮັບວ່າມັນເກີດຂຶ້ນແລ້ວ, ຍອມຮັບວ່າມັນເຈັບປວດອີ່ຫຼີ ແລະ ລາວກໍຍອມຮັບວ່າລາວບໍ່ສາມາດຍ້ອນເວລາກັບໄປແກ້ໄຂອີ່ຫຍັງໄດ້ອີກ. ແລ້ວຫຼັງຈາກນັ້ນ ລາວກໍເລີ່ມກັບມາດູແລຕົວເອງ, ບໍ່ແມ່ນເພື່ອພິສູດໃຫ້ໃຜເຫັນ, ແຕ່ເພື່ອພາຕົວເອງກັບມາເປັນຕົວເອງອີກຄັ້ງໜຶ່ງ. ລາວເລີ່ມໃຊ້ເວລາຢູ່ກັບຕົວເອງຫຼາຍຂຶ້ນ, ໃສ່ໃຈສຸຂະພາບ, ກັບມາເຮັດໃນສິ່ງທີ່ລາວເຄີຍຢາກເຮັດ, ແລ້ວກໍຄ່ອຍໆສ້າງຊີວິດຕົວເອງຂຶ້ນມາໃໝ່. ສິ່ງທີ່ຂ້ອຍຊື່ນຊົມລາວຫຼາຍທີ່ສຸດ ມັນບໍ່ແມ່ນການທີ່ລາວຜ່ານມາໄດ້ໃດ໋, ແຕ່ມັນຄືວິທີທີ່ລາວເລືອກທີ່ຈະຜ່ານເຫດການແບບນີ້ມາຕ່າງຫາກ. ລາວບໍ່ໄດ້ກາຍເປັນຄົນທີ່ປິດໃຈ, ບໍ່ໄດ້ກາຍເປັນຄົນທີ່ເບິ່ງຄວາມຮັກໃນແງ່ຮ້າຍ, ແຕ່ລາວກາຍເປັນຄົນທີ່ເຂົ້າໃຈຄວາມຮັກຫຼາຍຂຶ້ນ. ເຂົ້າໃຈໄດ້ເນາະວ່າຄົນບາງຄົນສາມາດຮັກເຮົາ ແລະ ໃນຂະນະດຽວກັນກໍເລືອກທີ່ຈະທຳຮ້າຍເຮົາໄດ້ຄືກັນ. ເຂົ້າໃຈວ່າຄວາມເໝາະສົມບໍ່ໄດ້ແປວ່າເຂົາຈະຊື່ສັດຕະຫຼອດ ແລະ ກໍເຂົ້າໃຈວ່າການທີ່ໃຜຈັກຄົນໜຶ່ງເລືອກທີ່ຈະໄປ ມັນບໍ່ໄດ້ແປວ່າເຮົາບໍ່ດີພໍ. ເຊິ່ງໃນມຸມມອງຂອງຂ້ອຍເອງເນາະ, ຂ້ອຍບໍ່ເຊື່ອໃນຄວາມສົມບູນແບບອີກລະ. ບໍ່ໄດ້ເຊື່ອວ່າຄົນສອງຄົນທີ່ເບິ່ງເໝາະສົມກັນຈະໄປກັນໄດ້ສະເໝີ. ຂ້ອຍເຊື່ອໃນຄວາມຊັດເຈນ, ເຊື່ອໃນຄວາມສະໝ່ຳສະເໝີ ແລະ ກໍເຊື່ອໃນການເລືອກກັນຊ້ຳໆຢູ່ທຸກມື້ຫຼາຍກວ່າ. ຜູ້ຍິງຄົນນັ້ນເຮັດໃຫ້ຂ້ອຍເຂົ້າໃຈວ່າຄວາມເຂັ້ມແຂງແທ້ໆແລ້ວ ມັນບໍ່ແມ່ນການທີ່ເຮົາບໍ່ຮູ້ສຶກຫຍັງເລີຍ, ແຕ່ມັນຄືການທີ່ເຮົາຮູ້ສຶກທຸກຢ່າງ ແລ້ວກໍບໍ່ປ່ອຍໃຫ້ມັນທຳຮ້າຍຕົວເອງອີກ. ລາວເອງກໍບໍ່ໄດ້ຟ້າວໄປເລີ່ມຕົ້ນໃໝ່ກັບໃຜ, ບໍ່ໄດ້ຟ້າວຫາຄົນມາແທນທີ່, ແຕ່ລາວເລືອກທີ່ຈະພໍກັບຕົວເອງກ່ອນ. ແລະ ຂ້ອຍຄິດວ່ານີ້ແຫຼະຄືຄວາມຮັກແບບຜູ້ໃຫຍ່. ມັນບໍ່ແມ່ນການແລ່ນເຂົ້າຫາຄວາມຮັກຕະຫຼອດເວລາ, ແຕ່ມັນຄືການທີ່ເຮົາຮູ້ວ່າເມື່ອໃດທີ່ເຮົາຄວນຈະຢຸດ, ເມື່ອໃດທີ່ເຮົາຄວນຈະຖອຍ ແລະ ເມື່ອໃດທີ່ເຮົາຄວນຈະກັບມາດູແລຕົວເອງໃຫ້ດີຂຶ້ນ. ທຸກມື້ນີ້ຂ້ອຍວ່າລາວດູດີຂຶ້ນຫຼາຍ, ບໍ່ແມ່ນພຽງແຕ່ພາຍນອກ, ແຕ່ມັນຄືແວວຕາ, ມັນຄືຄວາມນິ່ງ, ຄວາມໝັ້ນຄົງພາຍໃນຈິດໃຈຕົວເອງ. ລາວເອງກໍບໍ່ໄດ້ຕ້ອງການໃຫ້ໃຜມາເຕີມເຕັມ, ແຕ່ລາວກໍພ້ອມຖ້າຫາກມື້ໜຶ່ງຈະມີໃຜຍ່າງເຂົ້າມາໃນແບບທີ່ບໍ່ຕ້ອງເຊື່ອງ, ບໍ່ຕ້ອງຫຼົບ, ບໍ່ຕ້ອງຫຼີກໃຜອີກ. ແລະ ສຳລັບຂ້ອຍເອງເນາະ, ຂ້ອຍກໍໄດ້ເຫັນເນາະວ່າຕົວຢ່າງຂອງຄົນທີ່ຜ່ານຄວາມຮັກພັງໆມາຫັ້ນນະ, ແລ້ວເລືອກວິທີທີ່ຈະຜ່ານພົ້ນມັນມາໄດ້ແບບນີ້, ເຊິ່ງຂ້ອຍນັບຖືລາວອີ່ຫຼີ. ທຸກມື້ນີ້ເຮົາອາດຈະເຄີຍຊິນກັບການເຫັນຫຼາຍໆຄົນເນາະ ອວດພາບຄວາມສຳເລັດຢູ່ໃນໂລກໂຊຊຽວ ວ່າຕ້ອງດຸໝັ່ນ, ຕ້ອງຮີບເລັ່ງ, ຕ້ອງຟ້າວ, ຕ້ອງມີຫຍັງໃຫ້ຄົນເຫັນຕະຫຼອດເວລາ. ມັນຈຶ່ງເຮັດໃຫ້ຄົນຮູ້ວ່າ ເຮົາຢາກພັດທະນາ, ເຮົາຢາກເຕີບໃຫຍ່, ເຮົາຢາກສ້າງເນື້ອສ້າງໂຕ. ຄືກັບວ່າຖ້າຫາກເຮົາບໍ່ໄດ້ເຮັດແບບນັ້ນ, ເຮົາອາດຈະຖືກເບິ່ງວ່າເຮົາບໍ່ຢາກພັດທະນາຕົວເອງ, ບໍ່ຢາກພາຊີວິດໄປສູ່ຈຸດທີ່ດີທີ່ສຸດ. ແຕ່ໃນມຸມຂ້ອຍລະ, ຂ້ອຍວ່າມັນບໍ່ແມ່ນທຸກຄົນທີ່ຢາກໃຊ້ຊີວິດໃນລູບແບບນັ້ນ. ບາງຄົນເຂົາອາດຈະໃຊ້ຊີວິດແບບລຽບງ່າຍ, ເຮັດວຽກພໍລ້ຽງຕົວເອງໄດ້, ມີເງິນເກັບແດ່, ບໍ່ມີໜີ້ສິນ, ບໍ່ຕ້ອງຕື່ນມາພ້ອມຄວາມກັງວົນອີ່ຫຍັງ ວ່າຊິເອົາເງິນຈາກໃສໄປໃຊ້ໄປຈ່າຍ. ເຂົາອາດຈະບໍ່ໄດ້ລວຍລົ້ນຟ້າດອກເນາະ, ອາດຈະບໍ່ໄດ້ອວດຄວາມສຳເລັດ, ບໍ່ໄດ້ໂພສວ່າຊີວິດຢູ່ດີກິນດີ, ແຕ່ເຂົາອາດຈະພໍໃຈ ແລະ ມີຄວາມສຸກໃນແບບທີ່ຫຼາຍໆຄົນເບິ່ງຂ້າມກໍໄດ້. ຄວາມສະຫງົບ, ຄວາມສະບາຍໃຈ ແລະ ບໍ່ມີຄວາມກັງວົນຫຍັງທັງນັ້ນ. ແລະ ຊີວິດແບບນີ້ຂ້ອຍວ່າເຂົາກໍບໍ່ຄວນຖືກດ້ອຍຄ່າເນາະ ວ່າເຂົາບໍ່ດີ້ນລົນ, ວ່າເຂົາບໍ່ຢາກພັດທະນາຕົວເອງ ຫຼືວ່າເຂົາບໍ່ຢາກສ້າງເນື້ອສ້າງໂຕ. ຄົນເຮົານິຍາມຕ່າງກັນເນາະ ໃນຄວາມສຳເລັດຂອງຊີວິດ. ເຊິ່ງການທີ່ເຂົາຮູ້ຈັກຂອບເຂດຂອງຕົວເອງວ່າ ເອົາສ່ຳໃດເຖິງຈະບໍ່ທຸກ, ເອົາສ່ຳໃດເຖິງຈະມີຄວາມສຸກ. ມັນບໍ່ແມ່ນທຸກການເຕີບໂຕທີ່ຈະຕ້ອງແລກມາດ້ວຍຄວາມກົດດັນຕົວເອງຂະໜາດນັ້ນສະເໝີໄປ. ບາງຄັ້ງການທີ່ເຮົາຮຽນຮູ້ທີ່ຈະພໍ, ຮຽນຮູ້ທີ່ຈະຢຸດ, ຮຽນຮູ້ທີ່ຈະບໍ່ເອົາຊີວິດຂອງຕົວເອງໄປປຽບທຽບກັບໃຜຫັ້ນນະ, ມັນກໍຄືຈຸດໜຶ່ງທີ່ເຮັດໃຫ້ຕົວເອງມີຄວາມສຸກໄດ້ຄືກັນ. ຄຳເວົ້າຂອງຄົນອື່ນ, ໂດຍສະເພາະຢູ່ໃນໂລກອອນລາຍນີ້ແຫຼະ, ມັນຄືວ່າເປັນສິ່ງທີ່ດັງ ແລະ ຍິ່ງໃຫຍ່, ແຕ່ວ່າສິ່ງທີ່ເຮົາຮັບຮູ້ ຫຼື ເຫັນມາ, ມັນກໍບໍ່ຈຳເປັນຕ້ອງຈະເປັນຄວາມຈິງສະເໝີໄປແບບນັ້ນ. ເຮົາບໍ່ຈຳເປັນຕ້ອງໃຊ້ຊີວິດໃຫ້ຖືກໃຈຄົນທັງໂລກ ແລະ ກໍບໍ່ຈຳເປັນຕ້ອງເຮັດໃຫ້ຖືກໃຈອັລກໍຣິທຶມຂອງໂຊຊຽວມີເດຍອີກ. ຂໍພຽງແຕ່ວ່າໃຊ້ຊີວິດໃຫ້ຖືກໃຈຕົວເອງຫັ້ນແຫຼະເນາະ, ບໍ່ສ້າງຄວາມເດືອດຮ້ອນໃຫ້ຕົວເອງ ແລະ ຄົນອ້ອມຂ້າງ, ບໍ່ໄປບຽດບຽນໃຜ, ຕື່ນມາກໍບໍ່ຕ້ອງກັງວົນກັບຊີວິດຕົວເອງຫຼາຍອີ່ຫຍັງຂະໜາດນັ້ນ. ແບບນັ້ນກໍຄືຊີວິດທີ່ສຳເລັດອີກແບບໜຶ່ງແຫຼະ. ເຊິ່ງນັ້ນມັນເຮັດໃຫ້ຊີວິດເຮົາສະຫງົບຂຶ້ນ, ເບົາຂຶ້ນ ແລະ ກໍສະບາຍໃຈຂຶ້ນ. ຕື່ນມາກໍມີແຮງຈະສູ້ຕໍ່ໃນແຕ່ລະມື້. ບໍ່ຈຳເປັນຕ້ອງອະທິບາຍຕົວຕົນຕົວເອງໃຫ້ໃຜ. ແລະ ກໍບໍ່ຈຳເປັນຕ້ອງພິສູດຕົວເອງໃຫ້ຜູ້ໃດຮັບຮູ້ເນາະວ່າເຮົາເກັ່ງ ຫຼືວ່າເຮົາຜ່ານຫຍັງມາແດ່. ສຳຄັນຄືໂຕເຮົາເອງນີ້ແຫຼະ ສະບາຍໃຈກໍພໍແລ້ວ.